ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ພະທຳນຳໃຈໃຫ້ພົ້ນທຸກ, ພະທຳນຳສຸກທຸກສະໄໝ, ພະທຳສ່ອງສະຫວ່າງກາງໃຈ, ພະທຳນຳໃຫ້ໃຈຮົ່ມເຢັນ. ຂໍນອບນ້ອມຄຸນພະສີລັດຕະນະໄຕ ຄືຄຸນພະພຸດ, ພະທຳ ແລະ ພະອະລິຍະສົງເຈົ້າ, ແລ້ວກໍຂໍຄວາມສຸກຄວາມຈະເລີນໃນທຳ ຈົ່ງບັງເກີດມີແກ່ອອກຕົນຍາດໂຍມສາທຸຊົນຜູ້ສົນໃຈໃນການຟັງເທດຟັງທຳສູ່ຜູ້ສູ່ຄົນໃນມື້ນີ້. ກ່ອນທີ່ຈະເຂົ້າລາຍການບັນຍາຍທຳ ກໍຂໍນິມົນທ່ານອາຈານອິນແປງ ໄດ້ທັກທາຍກັບອອກຕົນຍາດໂຍມຈັກໜ້ອຍກ່ອນຂະນ້ອຍ. ແລ້ວກໍຈະເລີນທຳເນາະ, ຈະເລີນພອນອອກຕົນຍາດໂຍມທີ່ກຳລັງຮັບຟັງລາຍການຂະນະນີ້. ໃນວັນນີ້ພະອາຈານ ເຮົາມາສົນທະນາທຳກັນ ພະອາຈານ ມີທຳມະມາຝາກອອກຕົນຍາດໂຍມ. ມື້ນີ້ເຮົາຈະເວົ້າເລື່ອງອັນໃດດີ? ຂະນ້ອຍຈະໃຫ້ເຂົ້າກັບສັງຄົມ, ເຂົ້າກັບພີ່ນ້ອງປະຊາຊົນທີ່ກຳລັງມີຄວາມເປັນຢູ່ທີ່ເປັນໄປໃນປັດຈຸບັນນີ້ ຄືໃຫ້ເຂົ້າທຸກຍຸກທຸກສະໄໝເຂົາເຈົ້ານີ້ນະ. ໂດຍ ໂດຍ. ໂອ້ ສຳຄັນທີ່ສຸດເລີຍອາຈານ, ເໝາະສົມທີ່ສຸດເລີຍ ຄືວ່າເລື່ອງຂອງຄອບຄົວອາຈານ. ເລື່ອງລະບົບຄອບຄົວເນາະ. ໂດຍ ລະບົບຄອບຄົວ. ດຽວນີ້ມັນແຕກແຍກເນາະ ເນາະ. ໂດຍ ແຕກແຍກ ໂດຍ ມີບັນຫາຢ່າຮ້າງກັນ ແລ້ວກໍ ໂອ້ ຫຼາຍແນວເນາະ ເນາະ. ໂດຍ ບັນຫາເກີດຫຼາຍຢ່າງ. ບັນຫາ ໂດຍ ເກີດ ເກີດຈາກອີ່ຫຍັງແດ່ຫັ້ນນະ ລອງເວົ້າເນາະ. ໂອ້ ທີ່ຈິງແລ້ວເນາະອາຈານເນາະ, ສັງຄົມປັດຈຸບັນນີ້ເຮົາເບິ່ງຈັ່ງໜຶ່ງນີ້ມີແຕ່ຄວາມທຸກອາຈານ, ທຸກ ບໍ່ຄ່ອຍມີຄວາມສຸກປານໃດ. ໂອ້ ສາເຫດຫຼັກໆນີ້ອາຈານ ມາຈາກຄວາມຮັກອາຈານ. ຄວາມຮັກທຳໃຫ້ເປັນທຸກ. ໂດຍ ບໍ່ໜ້າເຊື່ອວ່າຄວາມຮັກເຮັດໃຫ້ຄົນເປັນທຸກອາຈານ. ໂອ້ ເນາະອາຈານ. ໜ້າຈະເປັນສຸກແມ່ນພຸ້ນນະ. ໂດຍ ຂະນ້ອຍ. ເອະ ເຂົາບອກວ່າຄວາມຮັກແລ້ວທຳໃຫ້ເກີດຄວາມສຸກ ແລ້ວໄປທຸກໄດ້ຈັ່ງໃດ? ໂດຍ ອັນນີ້ໜ້າສົນໃຈອາຈານ. ຢາກຮູ້ຄືກັນອາຈານເນາະ, ຄວາມຮັກນີ້ຄືຫຍັງແທ້ພະອາຈານ? ຄວາມຮັກນີ້ວ່າຂະນ້ອຍ. ໂດຍ ສະແດງວ່າມື້ນີ້ເຮົາຈະເວົ້າເລື່ອງຄວາມຮັກເນາະ. ໂດຍ ໂດຍ. ຄອບຄົວທີ່ຢູ່ກັນເປັນກຸ່ມເປັນກ້ອນ ກໍຕ້ອງມີຄວາມຮັກແພງກັນ. ໂດຍ ຄວາມຮັກແພງ ຄວາມຮັກໂຕນີ້ ກໍມີເນື້ອຫາສາລະແບບນີ້ຂະນ້ອຍ. ໂດຍ ຄືຄວາມຜູກພັນ ໂອ້ ຄວາມ ກໍໄດ້ ຄືຄວາມຜູກພັນ ຫຼືຄວາມປາດຖະໜາດີຕໍ່ກັນກໍໄດ້. ໂອ້ ໂດຍ ສະແດງວ່າມີສອງເນາະ. ມີສອງຢ່າງຫັ້ນນະ. ໂດຍ ຄວາມຜູກພັນກັບຄວາມເມດຕາເນາະອາຈານເນາະ. ໂດຍ ບັດນີ້ຖ້າເຮົາຈະວ່າຄວາມຮັກກັນມັນມີຈັກຢ່າງເນາະ. ໂດຍ ຢາກຈະແຍກວ່າເປັນຄວາມຮັກທາງໂລກ ຄວາມຮັກທາງທຳຊະເນາະ. ໂອ້ ໂດຍ ໂດຍ. ຄວາມຮັກທາງໂລກນີ້ນະຂະນ້ອຍ ຮັກດ້ວຍອຳນາດກິເລດຕັນຫາ. ໂດຍ ຍຶດຕິດໃນເນື້ອໜັງ. ໂອ້ ຕິດໃນຮູບເນາະອາຈານເນາະ. ໃນຮູບ ໃນສຽງ ໃນກິ່ນ ໃນລົດນີ້ນະ. ໂອ້ ໂດຍ ໃນກາມະຄຸນທັງຫຼາຍນີ້ນະ. ໂດຍ ຮູບ ສຽງ. ໂດຍ ເນາະອາຈານ. ໂອ້ ຄວາມຮັກອັນນີ້ນີ້ເປັນຄວາມຮັກທີ່ຕິດ. ໂດຍ ແຕ່ວ່າກໍບໍ່ຕິດດົນເດ້ຂະນ້ອຍ. ບໍ່ໄດ້ຕິດດົນ. ໂດຍ ໂອ້ ຮັກງ່າຍນາຍໄວ. ໂອ້ ສັງເກດເນາະ ປັດຈຸບັນນີ້ພະອາຈານເນາະ. ໂດຍ ສັງຄົມມັນມີບັນຫາເນາະ ຢ່າງເຊັ່ນ ໂອ້ ນັກຮຽນບໍນີ້ ນັກສຶກສານີ້ພະອາຈານ ຈະສັງເກດວ່າໄປເຂົ້າໂຮງຮຽນບຶດດຽວມັນຕິດກັນແລ້ວພະອາຈານ. ນັ້ນແຫຼະຂະນ້ອຍ ນັກຮຽນກາຍເປັນນັກຮັກໄປ. ໂອ້ ໂດຍ ຍາມຮຽນອາຈານ. ໂດຍ ຮຽນຮັກພ້ອມອາຈານ. ຮຽນຮັກພ້ອມ. ໂດຍ ໂດຍ. ອັນຮຽນທາງໂລກ ອັນນັ້ນຮັກທາງໂລກອັນນັ້ນຂະນ້ອຍ. ໂດຍ ເປັນຄວາມຮັກທີ່ຮັກງ່າຍນາຍໄວ ບໍ່ແມ່ນຮັກແທ້. ໂອ້ ຮັກປອມ. ຮັກປອມເນາະ ໂດຍ ອາຈານເນາະ. ຮັກແບບປອມໆ. ໂອ້ ສະແດງວ່າ ຮັກເພື່ອຜົນປະໂຫຍດ. ໂດຍ ອັນເສແສ້ງວ່າເຮັດທຸກສິ່ງທຸກຢ່າງເຮັດດີນີ້ ເພື່ອເອົາ ເພື່ອເອົາຂະນ້ອຍ. ໂອ້ ເພື່ອເອົາເນາະ. ສົມມຸດວ່າຄວາມຮັກລະຫວ່າງໜຸ່ມສາວ. ໂດຍ ໂດຍ ໂດຍ. ຮັກເນື້ອໜັງ ຮັກເພື່ອເອົາ ໂອ້ ເພື່ອສະໜອງກິເລດຕັນຫາ ເພື່ອສະໜອງຄວາມສຸກຕົວເອງຫັ້ນນະ. ໂອ້ ບໍ່ວ່າຜູ້ຊາຍບໍ່ວ່າຜູ້ຍິງ ຄືກັນໝົດ. ຫຼືຮັກວ່າຫວັງຜົນປະໂຫຍດ. ໂອ້ ເຊັ່ນວ່າຄວາມຮັກຕ່າງໄວເນາະ. ໂດຍ ຜູ້ຊາຍອາຍຸຫຼາຍ ໂດຍ ໄປເອົາເມຍນ້ອຍ. ໂອ້ ໂດຍ ໄປເອົາ 50 60 ແລ້ວຂະນ້ອຍ. ໂດຍ 70 ກໍມີອາຈານ. ຜູ້ຍິງຮັກຜູ້ຊາຍນີ້ໝາຍຄວາມວ່າຈັ່ງໃດຂະນ້ອຍ? ຮັກກໍເພື່ອຫວັງເອົາ. ໂອ້ ເອົາຫຍັງແດ່? ເອົາຊັບສົມບັດ ເອົາຫວັງຜົນປະໂຫຍດເນາະ. ໂດຍ ໂດຍ. ບັດນີ້ຜູ້ຊາຍຮັກຜູ້ຍິງອາຍຸນ້ອຍແບບນັ້ນ ຮັກເພື່ອຫຍັງ? ໂດຍ ກໍເພື່ອເນື້ອໜັງ ເພື່ອຕ້ອງການມາບຳເລີບຳລຸງ ບຳເລີຄວາມສຸກຕົວເອງ. ໂດຍ ມັນກໍເລີຍ ບັດນີ້ຖ້າຮັກແບບອັນວັດຖຸນັ້ນເນາະ. ໂດຍ ຖ້າວັດຖຸນັ້ນປ່ຽນໄປເດ້ຂະນ້ອຍ. ໂອ້ ໂດຍ ໂດຍ. ສົມມຸດເນາະ ເອົາເມຍເນາະອາຈານເນາະ ສົມມຸດວ່າເອົາເມຍນະ ເມຍຕົວຕອນທີ່ກຳລັງເອົານີ້ອາຈານ. ໂອ້ ກໍຍັງງາມແມ່ນບໍ່? ໂດຍ ໂດຍ ທຸກສິ່ງທຸກຢ່າງສົມບູນດີ ເອົາໄປດົນໆມາແລ້ວ ປ່ຽນຂະນ້ອຍ ໜ້າຕາປ່ຽນ ລູກໜຶ່ງລູກສອງໄປກໍຈັກປ່ຽນໄປແລ້ວເນາະ. ໂດຍ ບັດນີ້ກໍເລີ່ມຈືດແລ້ວຂະນ້ອຍ. ໂອ້ ຕົກລຸ້ນເລີຍ. ຕົກລຸ້ນ ຖືວ່າໂທລະສັບນີ້ ອາຈານຊື້ມາເນາະ. ໂດຍ ໂດຍ. ໂອ້ຍ ຕົກລຸ້ນໄປແລ້ວ. ຖ້າຜູ້ໃດຄິດວ່າໂທລະສັບນີ້ ປະໂຫຍດຂອງໂທລະສັບຢູ່ໃສ? ໂດຍ ຢູ່ທີ່ການສື່ສານ. ໂດຍ ການສື່ສານ ຈະບໍ່ມີລຸ້ນແມ່ນບໍ່ຂະນ້ອຍ? ໂດຍ ບໍ່ມີ ຈະບໍ່ມີເກົ່າ ມີ ໂອ້ ຍັງໃຊ້ໄດ້ກໍໃຊ້ໄປເນາະ. ໂອ້ ເສື້ອຜ້າລະຂະນ້ອຍ. ໂດຍ ເສື້ອຜ້າກໍຢູ່ທີ່ການ ອົບອຸ່ນຮ່າງກາຍ ໂດຍໃຫ້ໃສ່ປ້ອງກັນຄວາມ ໃຫ້ປ້ອງກັນໜາວ ປ້ອງກັນຮ້ອນເນາະ ປ້ອງກັນເຫຼືອຍຸງລົມແດດ ປ້ອງກັນລະອາຍເນາະ. ຖ້າເປັນຈັ່ງຊີ້ບໍ່ມີຍີ່ຫໍ້ເດ້. ໂອ້ ບໍ່ຕ້ອງມີຍີ່ຫໍ້ເລີຍເນາະ. ໂດຍ ແລ້ວບໍ່ຕົກລຸ້ນເນາະ. ໂອ້ ແລ້ວບັດນີ້ຖ້າແມ່ນເອົາແບບໃຫ້ໂກ້ໃຫ້ເກໃຫ້ງາມ ໃຫ້ທັນສະໄໝ ບໍ່ດົນດອກຂະໜາດ ຕົກລຸ້ນແຫຼະ. ລຸ້ນນີ້ອອກມາມື້ນີ້ອາຈານ ມື້ອື່ນລຸ້ນໃໝ່ອອກມາແລ້ວ. ອອກມາແລ້ວ ໂທລະສັບ ຄອມພິວເຕີ ທຸກຢ່າງເນາະ. ຜູ້ຍິງກໍຕົກລຸ້ນຄືກັນ. ໂອ້ ສົມມຸດມື້ນີ້ມີແຟນໜ້າຕາດີອາຈານ. ໂດຍ 20 ປາຍຂຶ້ນໄປແລ້ວນະ ຢາກຕົກລຸ້ນເດ້. ໂອ້ ສ່ວນພວກອັນອາຍຸ 15 16 ບໍ່ໄດ້ແມ່ນບໍ່? ໂອ້ ຕົກລຸ້ນໄປແລ້ວ ກໍ ໂອ້ຍ ຢາກປ່ຽນໃໝ່ເດ້ເນາະ. ໂອ້ ປ່ຽນໃໝ່ເລີຍ ຢາກປ່ຽນໃໝ່. ອັນນີ້ແຫຼະ ບໍ່ຈີລັງຍັງຮັກປອມເນາະ. ໂອ້ ຮັກບໍ່ແທ້. ອັນນີ້ແຫຼະສາເຫດຈາກຄວາມຮັກມາເປັນຄວາມທຸກເນາະອາຈານເນາະ. ໂດຍ ມັນກໍທຸກແຫຼະ. ບໍ່ ອັນຍັງຮັກກໍທຸກຫັ້ນນະ. ໂດຍ ມັນຍຶດເດ້. ໂອ້ ເມຍເຮົາ ໂອ້ ຢ້ານຜູ້ນັ້ນຜູ້ນີ້ມາຫຼິ້ນ ຢ້ານນອກໃຈ ຢ້ານຫຍັງ. ໂດຍ ນັ້ນນະ ມັນທຸກນຳອັນນີ້ເດ້ຂະໜາດ. ໂດຍ ມັນທຸກນຳອັນນີ້. ໂອ້ ບັນຫາໃນປັດຈຸບັນນີ້ອາຈານ ສ່ວນຫຼາຍນີ້ຖາມອອກຕົນຍາດໂຍມເນາະ ເພິ່ນຈະວ່າ ໂອ້ ເລື່ອງບັນຫາຂອງຄອບຄົວນີ້ ສ່ວນຫຼາຍຈະມີເລື່ອງຄວາມບໍ່ເຂົ້າໃຈກັນ ອັນທີໜຶ່ງ ອັນທີສອງ ນອກໃຈກັນອາຈານ. ອັນນີ້ແຫຼະຂະໜາດ ນອກໃຈກັນນີ້ແຫຼະ ບັນຫາໃຫຍ່ແຫຼະໂຕນີ້ແຫຼະ ຄືບໍ່ຊື່ບໍ່ສັດຕໍ່ກັນເນາະ. ໂດຍ ບໍ່ຊື່ບໍ່ສັດຕໍ່ກັນແລ້ວ ມັນຈະຢູ່ນຳກັນບໍ່ຍືດບໍ່ຍາວແລ້ວຂະໜາດ. ໂດຍ ເຮົາກໍບໍ່ມັກເນາະ ສົມມຸດວ່າຜູ້ໃດມາຕົວະເຮົາເນາະ. ໂດຍ ແມ່ນບໍ່? ໂດຍຂະໜາດ ມາຫຼິ້ນລະຄອນຕົບຕາເຮົາ ເຮົາກໍບໍ່ມັກ. ໂອ້ ຖ້າແມ່ນເວົ້າຕົງໆໄປເລີຍນີ້ ອາດຈະຮັບໄດ້ ໂອ້ຍ ຂ້ອຍນີ້ຢ່າໄປມັກຜູ້ນັ້ນຜູ້ນີ້ນາ ເຈົ້າຊິວ່າຈັ່ງໃດລະ ເຜີໆຊິເອົາໄປແຕ່ງໃຫ້ກໍບໍ່ຈັກຂະໜາດ. ມີເດ້ຂະໜາດ. ໂດຍ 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 ໄປແຕ່ງໃຫ້ເລີຍຂະໜາດ. ໂອ້ ໃຈດີຂະໜາດນັ້ນເນາະ ໂດຍ ອາຈານເນາະ. ເພາະວ່າເຮົາເປີດເຜີຍເດ້. ໂອ້ ຖ້າໄປລັບລໍໆນີ້ ໂອ້ ຄຽດຂະໜາດ. ໂອ້ ຖ້າຮູ້ທີຫຼັງເນາະອາຈານ. ໂດຍ ຂົນເງິນໄປໃຫ້ຈັ່ງຊີ້ນະ. ໂດຍ ແລ້ວເງິນມາເທົ່າໃດກໍບໍ່ເຫັນ. ໂອ້ ປາກົດວ່າຈັ່ງຊີ້ ແຕ່ງມາຢູ່ນຳກັນໂລດຂະໜາດ. ໂດຍ ອັນນີ້ກໍຂໍອອກເອີ່ຍນາມຍັງພີ່ນ້ອງລາວສູງເນາະ. ໂດຍ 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 ໂອ້ ເຂົາຈະເປີດເຜີຍຂະໜາດ. ໂດຍ ເປີດເຜີຍເນາະ. ບາງຄົນ ອັນເຈົ້າມີເມຍຈັກຄົນ? ສີ່ເມຍພຸ້ນນະຂ້ອຍນະ. ເອີຍ ເຂົາຢູ່ນຳກັນໄດ້ຈັ່ງໃດ? ໂດຍ ບໍ່ຜິດກັນອີກ ບໍ່? ບໍ່ຜິດກັນຂະໜາດ. ໂອ້ ເພາະວ່າແຕ່ງມາເພື່ອທຳມາຫາກິນ ເພື່ອສ້າງສາຄອບຄົວ ບໍ່ແມ່ນແຕ່ງເພື່ອມາເພື່ອຢ່າງອື່ນເນາະ. ໂດຍ ໂດຍ ເພື່ອມາປັບປຸງຄອບຄົວໃຫ້ດີຂຶ້ນ ຖ້າໄປມີເມຍຫຼາຍກໍຖານະຄອບຄົວດີຂຶ້ນ ເຂົາເຈົ້ານະ. ໂອ້ ບໍ່ແມ່ນມານອນມາກິນເດ້ຂະໜາດ. ໂດຍ ມາຫຼິ້ນເດ້ ມາເຮັດວຽກອີ່ຫຼີເດ້. ໂດຍ ແຕ່ຕົງກັນຂ້າມເນາະອາຈານເນາະ. ໂດຍ ສ່ວນຫຼາຍຄົນເຮົາໃນຂະໜາດວ່າຜົວດຽວເມຍດຽວນີ້ຍັງບໍ່ຄ່ອຍຖືກກັນປານໃດອາຈານ. ໂດຍ ໂດຍ ມີບັນຫາກັນຕະຫຼອດ. ອັນນີ້ນະ ຂະນ້ອຍຕ້ອງວ່າຮັກທາງໂລກເປັນອັນນັ້ນເນາະ. ໂດຍ ຮັກດ້ວຍອຳນາດກິເລດຕັນຫາ ຊົ່ວຄາວ ວຸບໆວາບໆ. ຖ້າຈະປຽບທຽບເໝືອນຜ້າ ເໝືອນສີ ກໍເໝືອນສີຂີ້ໝິ່ນ. ໂອ້ ໂດຍ ຊັກເທື່ອໜຶ່ງຍ້ອມໄປແລ້ວ ຊັກເທື່ອໜຶ່ງສອງເທື່ອກໍໝົດແລ້ວ. ໂອ້ ຮັກງ່າຍນາຍໄວ ຈືດໄວ ຈາງໄວ. ງ່າຍໄວເນາະ. ບັດນີ້ນີ້ ຄວາມຮັກທາງທຳນະເນາະ. ໂດຍ ເປັນຄວາມຮັກທາງເມດຕາ ຮັກດ້ວຍອຳນາດເມດຕານີ້ ຮັກນະ ຮັກດົນຮັກນານ ຮັກດົນຮັກນານ ຮັກແທ້ຮັກຈິງ ຈີລັງຍັ່ງຍືນ ບໍ່ຈືດບໍ່ຈາງ. ບໍ່ຈືດບໍ່ຈາງ ເພາະເປັນຄວາມປາດຖະໜາດີ. ໂອ້ ບໍ່ໄດ້ຫວັງວ່າຕ້ອງການທີ່ຈະໃຫ້ໄດ້ດັ່ງໃຈເຮົາ. ບໍ່ ຫຼືວ່າໄດ້ບຸກຄົນ ຫຼືວ່າໄດ້ໂຕຂອງຄົນນັ້ນມາ. ບໍ່ໄດ້ຍຶດຕິດໃນວັດຖຸຂະໜາດ. ໂອ້ ບໍ່ຍຶດຕິດເລີຍເນາະພະອາຈານເນາະ. ບໍ່ຕິດເລີຍ ແຕ່ວ່າໃຫ້ເນາະອາຈານເນາະ. ໃຫ້ຄືກັນ ໃຫ້ຄືກັນ ໃຫ້ຄວາມປາດຖະໜາດີ. ໂອ້ ໃຫ້ຄວາມຮັກ ຄວາມປາດຖະໜາດີ ໃຫ້ບໍ່ມີເວນ ໃຫ້ບໍ່ມີໄພ ໃຫ້ບໍ່ມີຄວາມອາຄາດພະຍາບາດ ໃຫ້ຄວາມສຸກ. ໂດຍ ໂດຍ ເປັນອັນນັ້ນ ຖືວ່າຜົວກໍຕາມ ເມຍກໍຕາມເນາະ ເຖິງວ່າເຮັດຜິດກໍຕາມເນາະອາຈານເນາະ ກໍຍັງໃຫ້ອະໄພຢູ່ເນາະອາຈານເນາະ. ໄດ້ ໃຫ້ອະໄພໄດ້. ໂອ້ ກໍຖືວ່າ ເປັນອັນນັ້ນ. ໂອ້ ຮັກອັນນີ້ຈະຮັກດົນ ຮັກແລ້ວກໍມີຄວາມສຸກຕະຫຼອດໄປ. ໂອ້ ເພາະສະນັ້ນນີ້ ຜົວເມຍນີ້ ກໍອົດຈະບໍ່ໄດ້ດອກທີ່ຈະຮັກດ້ວຍອຳນາດຂອງກິເລດຕັນຫາເບື້ອງຕົ້ນເນາະ. ໂອ້ ແຕ່ວ່າຢາກໃຫ້ເສີມຮັກດ້ວຍທາງທຳ ຄືເມດຕາ ມີຄວາມປາດຖະໜາດີຕໍ່ກັນ. ໂອ້ ແນວນັ້ນແດ່ເນາະ. ໂດຍ ມັນຈະໄດ້ຢູ່ກັນຍືດໆຍາວນານ. ອາຈານ ໜ້າສົນໃຈໜຶ່ງ ຜົວເມຍນີ້ອາຈານ ຖ້າເບິ່ງໄປແລ້ວຜົວເມຍນີ້ມີຈັກປະເພດແທ້ອາຈານ? ຄືວ່າເຫັນຫຼາຍໆຢ່າງອາຈານ ບຸກຄົນ ເພາະວ່າມັນເນາະ ບາງຄົນກໍດີ ບາງຄົນກໍບໍ່ດີອາຈານ. ຜົວເມຍບາງຄູ່ ບາງຄູ່ກໍຢູ່ຕັ້ງແຕ່ ໂອ້ຍ ເອົາແຕ່ກັນແຕ່ທຳອິດພຸ້ນອາຈານ ຈົນເຖົ້າຈົນຕາຍຈາກກັນ. ບາງຄົນກໍເອົາບຶດດຽວໜຶ່ງອາຈານ ປ່ຽນຄູ່ອີກແລ້ວອາຈານ. ໂດຍ ເອະ ແຕ່ວ່າກໍມາຈາກຄວາມຮັກຄືກັນ. ໂດຍ ແລ້ວມັນຫຍັງຄືແຕກຕ່າງກັນອາຈານ? ຜົວເມຍນີ້ມີຈັກປະເພດ? ອໍ ມີສີ່ປະເພດເດ້ຂະນ້ອຍ. ໂດຍ ພະພຸດທະເຈົ້າຕັດວ່າສີ່ປະເພດ ຄືຜົວເທວະດາ ເມຍຜີ. ໂອ້ ແນ່ ຜົວເທວະດາ ເມຍຜີ. ໂດຍ ດຽວນີ້ພໍ່ອອກແມ່ອອກກຳລັງຟັງຢູ່ອາຈານ. ໂດຍ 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 ວ່າ ຜົວເທວະດານີ້ເປັນແນວໃດວະຕິ? ເວົ້າອະທິບາຍໄປເທື່ອລະຂໍ້ເລີຍເນາະ. ໂດຍ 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 ຜົວເທວະດານີ້ ຜົວນີ້ມີສິນມີທຳກັນ. ໂອ້ ຜົວເທວະດາ ຮູ້ຈັກເຂົ້າວັດເຂົ້າວາ ຮູ້ຈັກໃຫ້ທານ ຮັກສາສິນ ຈະເລີນພາວະນາ. ໂອ້ ມີສັດທາໃນສາສະໜາດີ. ໂດຍ. ແລ້ວເມຍລະ ເມຍນີ້ບໍ່ມີສິນ ບໍ່ມີການໃຫ້ທານ ບໍ່ມີການປະພຶດປະຕິບັດທຳເລີຍ. ແຕ່ວ່າໄປໃສອາຈານ? ໄປ ໝ່ອງໄປເພິ່ນນີ້ກະໄປຫາການພະນັນ. ໂອ້ ສູ້ທີ່ ໄປຫາມົ້ວສຸມກັບຢາເສບຕິດ. ໂອ້ ຫຼິ້ນໄພ້. ໂດຍ ແລ້ວໄປຫາຄົບຊູ້ ຄູ່ຊູ້ຊາຍ. ໂອ້ ອັນນີ້ເປັນ ໂອ້ ຖືວ່າລ້ວນແຕ່ວ່າມີແຕ່ເລື່ອງທີ່ບໍ່ດີເທົ່ານັ້ນ. ໂອ້. ຂໍ້ປະພຶດປະຕິບັດນັ້ນເປັນຂໍ້ປະຕິບັດທີ່ບໍ່ແມ່ນມະນຸດ. ໂອ້. ເປັນຂໍ້ປະຕິບັດຂອງຜີ ຂອງຜີເນາະ ຂ້ອຍເນາະ. ຜີສິງຫັ້ນນະ. ໂອ້ ຜີສິງ. ຜີການພະນັນ ຜີຢາເສບຕິດ ຜີອັນທະພານເນາະ. ໂດຍ ສິງນະ. ໂດຍ ໂອ້ ຜົວ ເຈົ້າຜົວດີໆເນາະອາຈານ. ໂດຍ. ແຕ່ວ່າເມຍບໍ່ດີນີ້ ຂ້ານ້ອຍສົງສານເດ້ນະ. ໂອ້. ສົງສານຜູ້ເປັນຜົວ. ໂອ້. ຕ້ອງໄປນອນນຳຜີເນາະ. ໂດຍ ໂດຍ. ໄປນອນກອດຜີ ໂອ້ຍ ໄປຢູ່ກັນໄດ້ຈັ່ງໃດແມ່ນບໍ່ລະ? ຢູ່ກັນກໍດ້ວຍຄວາມຂັດເຄືອງຫັ້ນ. ໂອ້. ຢູ່ກັນໜຶ່ງຜົນປະໂຫຍດ. ໂດຍ. ຢູ່ນຳລູກ ຢູ່ນຳເຕົ້າ. ໂດຍ. ຢູ່ ໂອ້ຍ ຖ້າຊິຮ້າງໄປ ກໍຕົວເອງເປັນຄົນມີສິນມີທຳ ແຕ່ທີ່ປະທີ່ຮ້າງ ເຂົາເຈົ້າກໍຊິວ່າເນາະ. ໂດຍ ໂດຍ. ທັງພໍ່ທັງແມ່ ທັງພີ່ທັງນ້ອງກໍຊິວ່າ ຊາວບ້ານກໍຊິວ່າໃຫ້ ກໍເລີຍອົດຢູ່ໄປ ຈັກຄວາມຈະທຸກຂະໜາດໃດ. ໂອ້ ທຸກ. ຄົນເຮົາບໍ່ມັກກັນ ຕ້ອງມາຢູ່ນຳກັນ ຕ້ອງມານອນນຳກັນ ຊິທຸກຊັ້ນໃດ. ຝືນໃຈຢູ່ເນາະອາຈານ. ເຮົາຢູ່ກັນໄປຂະໜາດ. ໂດຍ ໂດຍ. ຢູ່ໄປ. ອັນນີ້ນີ້ອາຈານ ອາຈານຊິວ່າຈັ່ງໃດ? ອັນໄປຢູ່ນຳຜີນີ້ ອາຈານຊິວ່າຈັ່ງໃດ? ເປັນຕາຢ້ານບໍ່? ໂອ້ຍ ເປັນຕາຢ້ານແທ້ອາຈານ. ແຕ່ວ່າເປັນຫຍັງຄ່ອຍຢູ່ໄດ້? ພໍຢູ່ນຳໄດ້ຢູ່ ຄືວ່າຜີເປັນຫັ້ນນະ. ໂດຍ. ຖ້າຜີຕາຍແທ້ ວ່າເນົ່າເໝັນແທ້ນີ້ບໍ່ໄຫວເນາະ. ໂອ້ ຜີເປັນເນາະ. ອັນນີ້ກໍເນົ່າກໍເໝັນຢູ່. ໂດຍ. ແຕ່ວ່າຫາກກໍພໍແກ້ໄຂໄດ້ຢູ່. ພໍແກ້ໄຂ ໂດຍ ໂດຍ. ແຕ່ວ່າຜີເປັນ ຜີຕາຍແທ້ນີ້ຍອມເນາະ. ຊາກເປັນຄົນເນາະ. ໂດຍ. ແຕ່ໃຈເປັນຜີ. ກໍຍັງມີແນວຍຶດໜ່ຽວນ້ຳໃຈ ກໍຄືວ່າ ຍັງຮູ້ຈັກຄວາມຮັກ ຄວາມຍັງມີເອື້ອເຟື້ອເຜື່ອແຜ່ກັນຢູ່. ໂອ້ ໄດ້ຢູ່ໃນວັນນີ້ຫັ້ນນະ. ໂດຍ ໂດຍ. ແລ້ວກໍຍັງມີຢ່າງອັນໜຶ່ງ ຄືວ່າມີລູກມີເຕົ້າ. ໂອ້. ມີອັນ ມີບ່ວງຢູ່. ມີບ່ວງຢູ່ ມີຊັບສົມບັດ ຕ້ອງ ໂດຍ ມີຜົນປະໂຫຍດຮ່ວມກັນຢູ່ຫັ້ນນະ. ໂດຍ. ຈັ່ງຢູ່ນຳກັນ. ໂອ້ ອັນນີ້ຜົວ ຜົວເທວະດາ ເມຍຜີ. ເມຍຜີ. ຕໍ່ໄປນີ້ຫັ້ນນະ ຜົວຜີ ໂອ້ ເມຍເທວະດາ. ເອົາ ປ່ຽນກັນຕົວະອາຈານ. ປ່ຽນກັນຫັ້ນນະ. ໂອ້ ອັນນີ້ສະແດງວ່າຜົວນີ້ ຜົວນີ້ບໍ່ໄດ້ເລື່ອງຫັ້ນນະ. ບໍ່ໄດ້ເລື່ອງເລີຍ. ໂອ້. ແຕ່ລະມື້ລະເວນນີ້ກໍກອດແກ້ວກອດກວດຢູ່ເນາະ. ໂອ້ ຫັ້ນນະເນາະ. ພໍ່ແກ້ວ. ຢາເສບຕິດ. ໂດຍ. ແລ້ວກໍໄປເປັນການພະນັນຫັ້ນນະ. ໂອ້ ມັກຕີໄກ່ ຊົນໄກ່ ຊື້ເລກຊື້ເບີ. ໂອ້ ການພະນັນທັນຕໍ່ທຸກຢ່າງ. ໂດຍ ເອົາເບິດ ແລ້ວກໍໄປຄົບກັບນັກເລງຫົວໄມ້ທັງຫຼາຍ. ໂອ້ ໂດຍ ມີເມຍນ້ອຍ. ກໍການທະເລາະວິວາດ ໄປມີເມຍນ້ອຍ. ໂອ້ ຫຼິ້ນຊູ້ ຊູ້ສາວເນາະ. ເນຍ ບັດນີ້ເມຍເພິ່ນນີ້ບໍ່ສົນໃຈເລື່ອງນີ້. ໂອ້ ໂດຍ. ເຂົ້າວັດຟັງທຳ ໃຫ້ທານ ຮັກສາສິນ ໂອ້ຍ ຈະເລີນພາວະນາ ມີສັດທາໃນສາສະໜາດີ. ອັນນີ້ກໍ ໂອ້ຍ ເຮົາຢູ່ກັນໄປຊື່ໆຫັ້ນນະ. ໂດຍ. ເຮົາຢູ່ກັນໄປຊື່ໆເດ້. ກໍຢູ່ແບບເມື່ອກີ້ນີ້ແຫຼະອາຈານ. ຢູ່ແບບເມື່ອກີ້ນີ້ ຢູ່ນຳລູກນຳເຕົ້າ. ໂອ້ ຢູ່ເພື່ອລູກເພື່ອເຕົ້າ. ກໍບໍ່ຢາກຮ້າງຢາກປາວ່າຕົວເອງເປັນຄົນມີສິນມີທຳ. ໂອ້ ຢ້ານຊາວບ້ານເຂົາວ່າ ໂດຍ ຢ້ານລູກມີປົມດ້ອຍເນາະ. ໂດຍ. ຂາດຄວາມອົບອຸ່ນ ກໍເລີຍ ເອົາ ຢູ່ໄປ. ປັດຈຸບັນນີ້ມີ ປັດຈຸບັນນີ້ກໍບໍ່ເຂົ້າກັນນະ. ອໍ. ຜີກັບມະນຸດນີ້ບໍ່ຢູ່ ບໍ່ຖືກກັນເລີຍເດ້. ຍັງບໍ່ຖືກກັນ. ທັງກາຍ ທັງວາຈາ ທັງໃຈ ການປະພຶດບໍ່ເຂົ້າກັນ. ອໍ. ເພາະໃນປັດຈຸບັນກໍບໍ່ໄດ້ໄປນຳກັນເນາະ ຜູ້ໜຶ່ງໄປທາງໜຶ່ງ ຜູ້ໜຶ່ງໄປທາງໜຶ່ງ. ໂອ້ ພໍ່ໄປທາງແມ່ໄປທາງ. ພໍ່ໄປທາງແມ່ໄປທາງ ຜູ້ໜຶ່ງຂຶ້ນພູ ຜູ້ໜຶ່ງຖູລົງຫ້ວຍນະ. ໂອ້ຍ. ຜູ້ໜຶ່ງໄປດີ ຜູ້ໜຶ່ງໄປຊົ່ວ ມັນກໍແຍກກັນແລ້ວເດ້. ແຍກກັນ. ຕາຍໄປແລ້ວບໍ່ຕ້ອງຫ່ວງອາຈານ ບໍ່ຕ້ອງຫ່ວງ ແຕ່ປັດຈຸບັນກໍບໍ່ຢູ່ນຳກັນແລ້ວ. ໂອ້ ຢ່າຢ້ານວ່າຈະໄດ້ໄປເກີດນຳກັນ. ໂອ້ຍ ບໍ່ຕ້ອງຢ້ານ. ໂອ້ ບໍ່ຕ້ອງຢ້ານ ດຽວນີ້ກໍບໍ່ເຂົ້າກັນ ບໍ່ໄປນຳກັນແລ້ວ. ໂດຍ. ຕໍ່ໄປເນາະ ເນາະ. ໂດຍ ໂດຍ. ຂໍ້ທີສາມອາຈານ. ຂໍ້ທີສາມນີ້ ຜົວຜີເມຍຜີ ຜົວຜີ ເມຍຜີ. ໂອ້ ໂດຍ. ມັນຊິບໍ່ໜັກກວ່າເດີມອາຈານ. ໂອ້ຍ ບໍ່ເວົ້າຂະໜາດ ແຕ່ວ່າກໍບໍ່ເປັນຫຍັງເດ້ ໄປນຳກັນເດ້. ໂອ້ ໄປນຳກັນໄດ້ບໍ່? ໄປນຳກັນກໍໄປເດ້ຂະໜາດ. ໂອ້. ອ້າວ ໄປນັ່ງຫຼິ້ນໄພ້ກໍໄປນຳກັນເນາະ. ໂອ້ ມື້ນີ້ບໍ່ມີວຽກ. ໂອ້ ມື້ນີ້ເວີຍ ຝັນດີເວີຍ ຊື້ເລກກໍ ເອົານຳກັນອີກ. ໂດຍ. ແລ້ວກໍ ອ້າວ ມື້ນີ້ເວີຍ ມັນແກ້ໆໜ້ອຍ ມື້ນີ້ມັນຄຽດໆນະ. ເອົາ ສະຫຼອງ. ສະຫຼອງ ເອົາແນວມຶນເມົາມາສະຫຼອງໃຫ້. ໂອ້ ມ່ວນ ຫາກັບແກ້ມມາມ່ວນ ຕົບມືຜືຜາ ເປີດເພງເຕັ້ນນະ. ໂດຍ. ມັນກໍໄປນຳກັນ ຕົວກະປີກັບຄຸຍເນາະ. ໂອ້ຍ ແຕ່ບາງຄົນໜັກກວ່ານັ້ນອາຈານ. ໂດຍ. ເມື່ອເມົາເມື່ອຫຍັງມາແລ້ວເກີດທະເລາະວິວາດກັນນະ ເອົາແລ້ວໄດ້. ຕີກັນບໍ່? ໂດຍ ໃສ່ນວມແລ້ວກໍເອົາ. ໃສ່ນວມຕີກັນ ເອົາ ກໍຖືວ່າເປັນການປະລອງອອກກຳລັງນະ. ໂອ້ ອອກກຳລັງກາຍອີກ. ໂດຍ ອອກກຳລັງຄືຄົບກັບສາງນີ້ແຫຼະ. ໂອ້. ຄືແຂ້ວກັບລີ້ນນີ້ນະ. ໂດຍ. ບໍ່ເປັນຫຍັງນະ ແລ້ວກໍບຶດໜຶ່ງກໍແຫ່ໆນຳກັນຄືເກົ່າ. ໂອ້ ແລ້ວກັບມາຄືເກົ່າເນາະ. ໂດຍ ແຮ່ງລູກຫຼາຍນະ. ໂອ້ ແຮ່ງ ເພາະຫຍັງອາຈານ? ເພາະວ່າຜີກັບຜີນີ້ຈະດຶງກັນ. ໂອ້ ເຂົ້າກັນດີ. ໂອ້. ເຂົ້າກັນດີນະ. ແລ້ວກໍບໍ່ປະບໍ່ຖິ້ມກັນອີກ. ບໍ່ປະ ບໍ່ເຄີຍເຂົ້າວັດຟັງທຳ ຈຳສິນ ພາວະນາ ບໍ່ມີແຫຼະ. ບໍ່ມີເລີຍເນາະ. ສິນຫ້ານີ້ອັນໃດຜິດແມ່ນເບິດນະ. ໂອ້ ຂ້າມໝົດເລີຍ. ປານາບໍ່? ໂອ້ຍ ພຸ້ນໜອງພຸ້ນນະ. ໂດຍ ໂດຍ ທຸກມື້. ອາທິດໜ້າພໍຫຼັກໆ ໄປເຫັນໝາກເຕົ້າໝາກແຕງ ເຫັນອີ່ຫຍັງຢູ່ໃສ ເອົາເບິດນະ. ແລ້ວກໍເອົາມາ ຂ້ອຍກໍເອົາມາ. ຕ່າງຄົນ ຕ່າງຄົນຕ່າງລັກ. ເລື່ອງກາເມ ເອົາ ເຜີເຈີກັນແລ້ວ. ໂອ້ ຜົວເຜີເມຍເຜີເຈີ ຕໍ່ໄປ. ໂອ້. ຈັ່ງຊີ້ນະ. ຕ່າງຄົນຕ່າງລອຍ ຮູ້ກັນຢູ່ ເຈົ້າກໍເຮັດ ຂ້ອຍກໍເຮັດ ກະຈາວກັນ ບໍ່ວ່າກັນເນາະ ເພາະວ່າພວກດຽວກັນຢູ່ແລ້ວ. ແລ້ວກໍດ້ານຕົວະນີ້ ຕົວະກັນຢູ່ແລ້ວ ພວກນີ້ນະ ຕົວະກັນ ເປັນປົກກະຕິເລີຍອາຈານ ປົກກະຕິຂະໜາດ ເພື່ອເອົາຕົວລອດເດ້. ກໍຮູ້ຢູ່ ຕ່າງຄົນຕ່າງຕົວະກັນ ແລ້ວບໍ່ວ່າກັນເນາະ. ເລື່ອງອັນຂອງມຶນເມົາບໍ່ຕ້ອງຫ່ວງກັນ ບໍ່ຕ້ອງຫ່ວງ ອັນນີ້ທຸກມື້ທຸກວັນ. ໂດຍ ອັນນີ້ນີ້ໄປນຳກັນແນ່ນອນ ສອງ ຕອນປັດຈຸບັນກໍໄປຂະໜາດ ແຕ່ໄປທາງບໍ່ດີເດ້. ຕາຍແລ້ວໄປໃສ ກໍຊິໄປອະບາຍນຳກັນ ອະບາຍນຳກັນເລີຍ. ໂດຍ ຢູ່ກໍຢູ່ນຳກັນ ໄປກໍໄປນຳກັນ ອັນນີ້ກໍເຂົ້າທ່າຢູ່ ຊິໄດ້ພໍ້ກັນຢູ່. ໂອ້ ມີຫຼາຍອາຈານ ມີຫຼາຍ ເອົາ ອີກພວກໜຶ່ງເດ້ຂະໜາດ ຂໍ້ສຸດທ້າຍເນາະອາຈານ ຜົວເທວະດາ ເມຍເທວະດາ ເມຍເທວະດາ. ໂອ້ ຕົວນີ້ເນາະ ຄັກແນ່ ຂະນ້ອຍວ່າ ຄັກຫຼາຍຕົວນີ້ນະ ຄັກຫຼາຍ. ແຕ່ວ່າມີຢູ່ບໍ່ອາຈານ ມີຢູ່ບໍ່? ມີໜ້ອຍຂະນ້ອຍ ມີໜ້ອຍ ມີຢູ່ ບໍ່ວ່າບໍ່ມີ ມີແຕ່ໜ້ອຍເດ້ ໂດຍ ນີ້ໜ້ອຍ ທີ່ຈະໄປນຳກັນລຳທຳລຳທຳນີ້ນະ. ຜົວຜີເມຍຜີນີ້ຫຼາຍ ຫຼາຍເນາະ ຜົວເທວະດາເມຍເທວະດາຫຼາຍ. ອັນນີ້ເອົາແລ້ວ ໂດຍ ເຫັນບໍ່ ບາງຄູ່ອາຈານ ໄປຖວາຍສັງຄະທານນຳກັນ ໄປຈຳສິນນຳກັນ ຢູ່ວັດຂະນ້ອຍກໍມີ ພໍ່ຕູ້ແມ່ຕູ້ຄູ່ໜຶ່ງ ໄປຖືຂາວນຳກັນ ໄປນຳກັນໂດຍ ໄປຊຳປັກແຮດບໍ່ ໄປວັດຕາດທອງບໍ່ ໄປໃສຕໍ່ໃສ ໄປຫຼາຍບ່ອນ. ດຽວນີ້ໄປຈຳສິນຢູ່ວັດຂະນ້ອຍ ພໍ່ຕູ້ແມ່ຕູ້ກໍບໍ່ຮູ້ຊື່ເພິ່ນດອກ. ເພິ່ນມາແຕ່ທາງບ້ານນີ້ລະ ບ້ານໂພນຄຳບໍ ເນຍ ມາຈາກບ້ານໂພນຄຳ. ອັນນີ້ນີ້ຜົວເທວະດາເມຍເທວະດາຂະໜາດ. ໂອ້ ຕ່າງຄົນຕ່າງມີສິນ ໂດຍ ຕ່າງຄົນຕ່າງມີສິນ ຕ່າງຄົນຕ່າງຮູ້ຈັກຈາ ມີຈາຄະໃຫ້ທານ ມີພາວະນາ ມັກຟັງເທດຟັງທຳແບບນີ້. ໂອ້ຍ ຜົວແນວນີ້ນີ້ຮັບຮອງເລີຍຂະໜາດ ຢູ່ນຳກັນນີ້ຖືວ່າມີຄວາມສຸກເນາະ ມີຄວາມສຸກ ເວົ້າພາສາດຽວກັນ ພາສາທຳ ໂດຍ ເວົ້າພາສາທຳ ພາສາສິນ ພາສາທຳ. ໂອ້ຍ ປຶກສາກັນເລື່ອງສິນເລື່ອງ ໂອ້ ເຮົາຊິໄປທານວັດໃດ ເຮົາຊິໄປຈຳສິນວັດໃດ ເຮົາຊິໄປເຂົ້າປະພຶດປະຕິບັດທຳວັດໃດ. ຟັງແຕ່ຂ່າວວ່າ ໂອ້ ຄູບາອາຈານເພິ່ນຈັດງານ ໄປແລ້ວຂະໜາດ ໄປແລ້ວເນາະ ໂດຍ ໄປແລ້ວ. ຂໍໃຫ້ມີຄວາມດີເຂົ້າມາໃນຫູນີ້ນະອາຈານເນາະ. ໂດຍ ໂອ້ ພວກນີ້ຈະດີໃຈເນາະ. ໂອ້ຍ ດີໃຈຂະໜາດ. ແລ້ວກໍມີການຟັງເທດຟັງທຳ ອັນນີ້ລາຍການວິທະຍຸເຂົາເຈົ້າກໍຟັງ. ໂອ້ ຟັງຕະຫຼອດເລີຍ ຟັງຕະຫຼອດເລີຍ ຫັ້ນນະ. ໂອ້ ມີຄົນຟັງຫຼາຍຢູ່. ອັນນີ້ນີ້ ຜົວເທວະດາເມຍເທວະດາ ຖ້າຜົວຜີເມຍເທວະດາ ຫ້ວຍ ຜູ້ໜຶ່ງຊິຟັງລຳ ຜູ້ໜຶ່ງຊິຟັງເພງ ຜູ້ໜຶ່ງຊິຟັງທຳ ໂອ້ ຫຍຸ້ງຂະໜາດ ໂອ້ ຫຍຸ້ງຂະໜາດ ຍາດກັນໄປຊິຜິດກັນ. ຖ້າທີ່ຈິງແລ້ວນະ ມັນຈະມີດີຢູ່ສອງຢ່າງເນາະອາຈານເນາະ. ໂດຍ ຜົວຜີເມຍຜີນີ້ກໍດີໄປທາງເຂົາເຈົ້າເນາະ ດີໄປທາງແບບທາງບໍ່ດີ. ໂອ້ ແຕ່ຖ້າຜົວເທວະດາເມຍເທວະດາກໍດີ ແຕ່ວ່າມັນຈະຂັດກັນໜ້ອຍໜຶ່ງອາຈານ ຜົວຜີເທວະດາ ຫຼືວ່າເມຍຜີຜົວເທວະດານີ້ອາຈານ. ນັ້ນແຫຼະ ນັ້ນແຫຼະຂະໜາດ. ສົມມຸດອັນດຽວນີ້ອາຈານ ອັນຜົວ ມີຫຼາຍຂະໜາດດຽວນີ້ ຜົວກຳລັງຊິຟັງທຳຢູ່ອາຈານ. ໂດຍ ເມຍຂ້ອຍຢາກເບິ່ງໜັງ ເບິ່ງໜັງບໍ ຫຼືວ່າຢາກຟັງເພງບໍ ຢາກຟັງລຳບໍ. ໂອ້ ຊັ້ນເດ້ ມັນກໍຂັດກັນແລ້ວ. ໂດຍ ຜົວຢາກໄປຟັງ ໄປຈຳສິນບໍ ເມຍບໍ່ພ້ອມ ບໍ່ເຫັນດີນຳ ກໍມີ ແຖມມາຍັງຂັດກັນອີກ. ໂດຍ ຜົວຈະສະຫຼະເງິນບໍລິຈາກທານ ເມຍບໍ່ເຫັນ. ໂອ້ຍ ໄປເຮັດຫຍັງ ເອົາໄວ້ຊື້ຢູ່ຊື້ກິນບໍ່ດີບໍນະ ຫຼືວ່າເມຍຊິທານເນາະ ຜົວບໍ່ເຫັນນຳ ເພາະວ່າຜົວຜີເດ້. ໂອ້ ໂດຍ ປັນຫາຄອບຄົວກໍຫຼາຍຢ່າງເນາະ ອັນນີ້ກະ ຄວາມຈິງແລ້ວນີ້ນະ ຜູ້ໃດຊິໄດ້ມາເປັນຜົວເປັນເມຍກັນນີ້ ມັນກໍມີເດ້ ມັນຈະມີຄູ່ສ້າງຄູ່ສົມ ຄູ່ເວນຄູ່ກຳຫັ້ນນະ. ໂອ້ ໂດຍ ມີຄູ່ສ້າງຄູ່ສົມນຳ. ຄູ່ສ້າງຄູ່ສົມນີ້ຄື ໂດຍ ໝາຍຄວາມວ່ານີ້ຄືຜົວເທວະດາເມຍເທວະດານີ້ແຫຼະ. ໂອ້ ອັນນີ້ຄູ່ສ້າງຄູ່ສົມເນາະ ພະອາຈານ. ທັງສ້າງທັງສົມ ທັງພັດທະນາຈະເລີນ ຄູ່ສິນຄູ່ທຳກໍໄດ້ ຈະເລີນຂຶ້ນ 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 ຄອບຄົວ ເວົ້າຫຍັງກໍວ່ານຳ ເຮັດຫຍັງກໍເຮັດນຳກັນເບິດ ເປັນເອກະພາບສາມັກຄີຄັບ ສາມັກຄີກັນ ບໍ່ຜິດຂ້ອງຕ້ອງຖຽງກັນ ເວົ້າໃດກໍຜົວ ເວົ້າແນວໃດກໍເວົ້ານຳ ເປັນອັນນັ້ນ. ບັດນີ້ຄູ່ເວນຄູ່ກຳ ຄູ່ເວນຄູ່ກຳກໍຈັ່ງຊີ້ແຫຼະຄັນນະ ບໍ່ຖືກກັນ ເວົ້າຫຍັງກໍຂັດກັນໄປເບິດ. ເວົ້າກັນກໍຜິດກັນໂລດ ຫາແຕ່ຈອບເລື່ອງຜິດກັນເນາະ. ໂດຍ ປະພຶດປະຕິບັດບໍ່ຄືກັນ ທັງກາຍທັງວາຈາທັງໃຈບໍ່ຄືກັນ ອັນນີ້ຄູ່ເວນຄູ່ກຳ ຄູ່ເວນຄູ່ກຳເນາະອາຈານ. ເຮົາຢູ່ນຳກັນໄປຊື່ໆເດ້ຄັນນະ. ໂອ້ ບັດນີ້ອາຈານ ເມື່ອເຮົາຮູ້ວ່າຄູ່ເວນຄູ່ກຳແລ້ວ ບັດນີ້ຄູ່ຄອງເຮືອນແລ້ວເນາະພະອາຈານເນາະ. ໂດຍ ແຕ່ບັດນີ້ສິລະປະໃນການຄອງເຮືອນນີ້ພະອາຈານ. ໂອ້ ມີສິລະປະຂະໜາດເນາະ. ໂດຍ ມັນມີບໍ່ຂະນ້ອຍ ມີເຄັດລັບບໍ່? ດຽວມີເຄັດລັບຂະນ້ອຍ ຜູ້ທີ່ຈະແຕ່ງງານຢູ່ນຳກັນນີ້ນະ. ໂດຍ ຄົນສະໄໝບູຮານເນາະ ເຂົາເຈົ້າຊິເບິ່ງກັນດົນເດ້ຂະນ້ອຍ. ໂດຍ ເບິ່ງ ໂອ້ ຕ້ອງເບິ່ງ ເພິ່ນບອກໃຫ້ເບິ່ງຫຍັງອາຈານ? ເບິ່ງຊ້າງບໍ່ອາຈານ? ເບິ່ງງົວໃຫ້ເບິ່ງຫາງ. ໂອ້ ເບິ່ງງົວໃຫ້ເບິ່ງຫາງ ເບິ່ງນາງໃຫ້ເບິ່ງແມ່ ເບິ່ງພໍ່ເບິ່ງແມ່ ເບິ່ງຊາດຕະກຸນພຸ້ນເດ້. ໂອ້ ເບິ່ງຊາດຕະກຸນ ຍາວ ບັດນີ້ໃຫ້ເບິ່ງໃຈກັນພ້ອມກັນນະ. ໂອ້ ເບິ່ງໄປມາຫາສູ່ກັນ ປັບຄວາມເຂົ້າໃຈກັນ ບາງຄົນເຖິງ 8 ປີກໍມີຄັນ. ໂອ້ ຈັ່ງແຕ່ງງານກັນ. ເບິ່ງຢູ່ຫັ້ນແຫຼະເນາະອາຈານເນາະ. ແມ່ນລະ ຕັ້ງໃຫ້ພໍ່ໃຫ້ແມ່ເຫັນດີເຫັນຊອບນຳ. ໂອ້ ສະໄໝກ່ອນພະອາຈານ ໂດຍ ລູກຊິແຕ່ງງານເປັນພາລະຂອງພໍ່ຂອງແມ່ເລີຍ ພະອາຈານ. ໂດຍຕົງ ໂດຍກົງ ພໍ່ແມ່ນີ້ຈະໄປເລືອກໃຫ້ເບິ່ງວ່າຜູ້ໃດເໝາະສົມ. ຫຼັງຈາກນັ້ນຄື ຖ້າວ່າເໝາະສົມແລ້ວຈຶ່ງບອກໃຫ້ລູກໃຫ້ເຕົ້ານີ້ຮູ້ເນາະອາຈານ. ຮູ້ແລ້ວຈັ່ງໃຫ້ໄປຫາກັນ. ໂດຍ ຈັ່ງໃຫ້ໄປແຕ່ງງານ. ໂດຍ ໂອ້ ດຽວນີ້ບໍ່ແມ່ນແນວນັ້ນ. ບໍ່ເລີຍ. ບໍ່ຕ້ອງໃຫ້ຜູ້ເຖົ້າຜູ້ແກ່ ມັກຜູ້ໃດເອົາຜູ້ນັ້ນໂລດ. ບໍ່ໄດ້ໃຈ. ບໍ່ໄດ້ໃຈ ແລ່ນ ພໍແລ່ນນຳກໍແລ່ນນຳກັນ. ໂອ້ ດຽວນີ້ຕ້ອງລະວັງລູກຊາຍເດ້. ໂອ້ ໂດຍໆ. ຕ້ອງກັນລູກຊາຍ. ອ້າວ ຜູ້ສາວມາ. ໂອ້ ຜູ້ສາວມາເຮືອນພຽກ. ເອົາ ຜິດປົກກະຕິຕົວະອາຈານ. ຜິດປົກກະຕິກໍຫຍັງວະ. ໂອ້ຍ ມັນບໍ່ຄືເກົ່າຫຍັງ ຜິດປົກກະຕິ. ໂອ້ ຍ້ອນອັນແນວນີ້ແຫຼະ. ໂດຍໆ ຮັກງ່າຍນາຍໄວກັນອັນນີ້ແຫຼະ. ມັກກັນກໍເອົາກັນໂລດ ແລ້ວກໍຖິ້ມກັນໂລດຫັ້ນນະ ບໍ່ພໍໃຈກັນ. ໂອ້ ໂດຍ ບັດນີ້ຜູ້ຍິງກໍໄປເຮັດການເຮັດງານຢູ່ໃນເມືອງ. ໂດຍ ມັກຜູ້ໃດກໍເອົາຜູ້ນັ້ນໄປທາງໜ້າເລີຍ. ເອົາໂລດ ບໍ່ຕ້ອງແຕ່ງກັນ ຢູ່ກັນໄປເລີຍ. ໂດຍ ມີລູກຈະຄ່ອຍພາ ມີລູກກໍພາມາ. ເອົ້າ ມີລູກຕອນໃດລະ? ໂອ້ ເອົາຕັ້ງຕອນໃດລະ? ກໍຫຼາຍ ກໍເປັນເດືອນສອງເດືອນແລ້ວ. ໂອ້ ຫຼາຍເດືອນແລ້ວ ເປັນປີແລ້ວກໍມີ. ພໍ່ແມ່ນີ້ຊິໂຊກດີຫຼືໂຊກຮ້າຍອາຈານ? ໂອ້ ຢູ່ໆ ອາຈານ. ອັນໂຊກຮ້າຍກໍຄືວ່າ ບໍ່ໄດ້ຄ່າສິນສອດ ບໍ່ໄດ້ຮັບຜິດຊອບ ບໍ່ໄດ້ເບິ່ງໄດ້ແຍງນຳ ບໍ່ໄດ້ຈັດການເລື່ອງນີ້ນຳຫັ້ນນະ. ເອີຍ ວ່າໂຊກດີ. ແລ້ວໂຊກດີກໍຊິໄດ້ຫຼານນະ. ໂອ້ ໂອ້ ແຖມເດ້. ໄດ້ທັງຫຼານ ໄດ້ທັງລູກເຂີຍນຳ. ໂດຍ ໄດ້ລູກເຂີຍ ໄດ້ຫຼານພ້ອມນີ້ ໂຊກດີເດ້. ໂດຍບໍ່ຕ້ອງໄປຍາກຫຍຸ້ງຍາກອີ່ຫຍັງນະ ບໍ່ຕ້ອງໄປເສຍເວລາອີ່ຫຍັງ. ໂອ້ ບັດນີ້ນີ້ ເອົ້າ ມາແຕ່ລະປີກໍບໍ່ຄືເກົ່າກັນ. ເອົ້າ ປີກາຍນີ້ຄືບໍ່ແມ່ນຜູ້ນີ້. ໂອ້ ຖິ້ມແລ້ວ ເອົາໃໝ່ແລ້ວ. ເອີ ປ່ຽນຄົນອີກ. ໂດຍ ປ່ຽນຄົນແລ້ວ. ແລ້ວກໍເອົາມາໃຫ້ອີກແລ້ວເດ້ ຫຼານຜູ້ທີສອງ ທີສາມໄປແລ້ວ. ລ້ຽງໄປ. ແຕ່ວ່າຜູ້ທີ່ຮັບພາລະ ກໍຄືພໍ່ຄືແມ່. ໂອ້ ແຕ່ວ່າບາງຄົນກໍດີຢູ່ ກໍຮູ້ຮັບຜິດຊອບວ່າ ຄືວ່າ ກໍມີຢາກິນຢາກັນໄວ້ເນາະ. ໂດຍ ບໍ່ເອົາເນາະ ກໍບໍ່ເປັນຫຍັງແມ່ນບໍ່ລະ? ກໍບໍ່ ໂດຍ ກໍບໍ່ຕ້ອງເປັນພາລະ ກໍໃຫ້ຕົວເອງເຮັດອັນໃດກໍເຮັດໄປ ບໍ່ຕ້ອງຫຍຸ້ງກັບພໍ່ກັບແມ່ກໍດີຢູ່. ບໍ່ເປັນພາລະແກ່ພໍ່ແກ່ແມ່ເນາະ ພະອາຈານເນາະ. ອັນນັ້ນອັນໜຶ່ງເນາະ ຄັນເນາະ. ໂດຍ ຄົນທີ່ຈະຕ້ອງແຕ່ງງານກັນນີ້ນະ ຄັນນະ. ໂດຍ ຕ້ອງຮູ້ຈັກສີ່ຂອງເດ້. ໂອ້ ໂດຍ ສີ່ຂອງ. ໂດຍ ຕ້ອງຮູ້ຂອງກ່ອນ. ຕ້ອງຮູ້ຈັກຂອງກ່ອນ. ໂອ້ ມັນຈະມີຂອງເນາະ. ໂດຍ ຂອງພະ ຂອງຈົວ ຂອງ ໂດຍ ມັນຈະມີຂອງວັດ ຂອງວາ ມັນມີຂອງເບິດ ຂອງຜົວ ຂອງເມຍ ມີຂອງໝົດໃນໂລກນີ້ເນາະ. ໂດຍ ອ້າວ ຂອງນີ້ນະ ຮູ້ຈັກສີ່ຂອງ ຂອງຫຍັງແດ່ວ່າຕິ? ໂດຍ ຂອງຮັກ ອັນທີໜຶ່ງຂອງຮັກ. ໂດຍ ອັນທີສອງ ຂອງເຮືອນ ຂອງເຮືອນ ອັນທີສາມ ຂອງຊີບ ແລະທີສີ່ອາຈານ ຂອງທຳ. ໂອ້ ຖ້າຜູ້ໃດຮູ້ຈັກສີ່ຂອງນີ້ ໂອ້ຍ ຮັບປະກັນໂລດຄັນນະ ຄອບຄົວນີ້ຮົ່ມເຢັນເປັນສຸກ ຈະເລີນຮຸ່ງເຮືອງ. ໂອ້ ໂດຍ ບໍ່ມີຜິດບໍ່ມີຖຽງກັນຄັນນະ. ໂດຍ ຮັກຫອມກັນ. ໂອ້ ຊັ້ນຢາກຮູ້ແລ້ວພະອາຈານ ຂອງຮັກນີ້ອາຈານ ຂອງຮັກແນວໃດອາຈານ? ຂອງຮັກນີ້ເນາະ ຮູ້ຈັກຮັກກັນຄັນນະ. ໂດຍ ຮູ້ຈັກຮັກກັນ. ໂດຍ ໂອ້ ຮັກກັນເປັນ ຮັກກັນຄືເມື່ອກີ້ນີ້ ຮັກແທ້ກໍໂດຍຮັກເມດຕາ. ໂດຍ ເມດຕາປາດຖະໜາດີເຊິ່ງກັນແລະກັນ. ໂອ້ ແລະເພິ່ນຍັງມີບອກວ່າຂອງຮັກນີ້ນະ ຄວນຈະເສີມທຳມະສີ່ຂໍ້. ໂອ້ ອັນນີ້ເລື່ອງຂອງຮັກເລີຍ. ໂດຍ ເອົາຕົວໃດໄປໃສ່ອາຈານ? ທຳມະຂໍ້ໃດອາຈານ? ເຂົາເວົ້າຕາມທຳແລ້ວຄື ໂດຍ ສັງຫະວັດຖຸທຳ. ໂອ້ ມີທານ. ໂອ້ ມີທານ ຄືວ່າໃຫ້ແບ່ງ ບໍ່ຂີ້ຖີ່ເຊິ່ງກັນແລະກັນ. ແບ່ງປັນ ແບ່ງປັນ ມີຫຍັງກໍໃຫ້ກັນ ບອກກັນ. ໂອ້ ມີເງິນຖົງດຽວກັນ ມີຫຍັງກໍບອກກັນ. ໂອ້ ໃຫ້ກັນ ເອົາມາລວມກັນ. ເອົາ ເມຍນີ້ຮັກຜົວຈັ່ງໃດ? ອ້າວ ຕ້ອງບົວລະບັດຜົວເນາະ. ໂອ້ ໂດຍໆ ຮູ້ຈັກແຕ່ງຢູ່ຄົວກິນແມ່ນບໍ່? ໂອ້ ຕົວເອງເປັນເດັ່ນໃນດ້ານນີ້ຢູ່ແລ້ວ ດ້ານເຮັດຢູ່ຄົວກິນ ແລ້ວກໍເສື້ອຊັກຜ້າ ຮູ້ຈັກເສຍສະຫຼະ ນວດແຂ້ງນວດຂາ ທຸກຢ່າງແລ້ວ. ຄຳເວົ້າກໍເໝືອນກັນເນາະ. ໂດຍ ບັດນີ້ຜົວກໍຄືກັນ ມີຫຍັງກໍເອົາ ໄດ້ເງິນມາກໍໃຫ້ເມຍ ແລ້ວກໍມີຫຍັງກໍມາຝາກມາຕ້ອນ. ຮູ້ວ່າເມຍຕົວເອງ ໂອ້ ມັກເຂົ້າແປ້ງຊະນິດໃດ ມັກນ້ຳຫອມກໍຊື້ມາຝາກ ມີສອຍມີແຫວນ ເອົາມາໃຫ້ຈັ່ງຊີ້ ເສື້ອຜ້າ. ໂອ້ ໂດຍໆ ເບິ່ງເມຍຕົວເອງນີ້ມັກຊວດຊົງແນວນີ້ ກໍເອົາມາຊື້ເສື້ອຊື້ຜ້າ. ຮູ້ໃຈ ຮູ້ໃຈກັນເນາະ. ໂອ້ ຕ່າງຄົນຕ່າງໃຫ້ກັນຫັ້ນນະ. ໂດຍໆ ຮູ້ໃຈ ຮູ້ ບັດນີ້ຜູ້ເປັນເມຍນີ້ ໂອ້ ຮູ້ວ່າຜົວຕົວເອງມັກອາຫານຊະນິດໃດ ແຕ່ງໃຫ້ໂລດຂະໜາດ. ແຕ່ງໃຫ້ ມັກປົ່ນ ມັກແຈ່ວ ມັກຫຍັງ ແມ່ນລະ ແຕ່ງໃຫ້ເລີຍ. ໂອ້ ເນີ້ຍນະ ມີນ້ຳເນາະອາຈານເນາະ ມີນ້ຳດື່ມນ້ຳກິນປະຈຳ. ຜົວມັກກາເຟກໍແຕ່ງກາເຟ ມັກໂອວັນຕິນກໍແຕ່ງໂອວັນຕິນຂະໜາດ ມັກສົ້ມມັກຫວານແຕ່ງໃຫ້. ໂອ້ຍ ມັນກໍແລ້ວເທົ່ານັ້ນແຫຼະຂະໜາດ. ໂອ້ ໂດຍໆ ແລ້ວບັດນີ້ປິຍະວາຈາຂະໜາດ ຮູ້ຈັກເວົ້າອ່ອນ ເວົ້າເປັນຕາຮັກຂະໜາດ ໃຫ້ກຳລັງໃຈເຊິ່ງກັນແລະກັນອີກ. ໂດຍ ເວົ້າເປັນຕາຮັກ ເວົ້າແນວໃດອາຈານຮູ້ບໍ່? ໂອ້ຍ ລາວເວົ້າເປັນບໍ່? ຜົວເມຍຮັກກັນ ຄືມາດີແທ້. ໂອ້ຍ ຂ້ອຍຄິດຮອດເຈົ້າຫຼາຍ. ແລ້ວກໍເວລາໄປເຮັດການເຮັດງານກໍໂທລະສັບມາຫາ ເປັນຈັ່ງໃດ ຢູ່ດີມີແຮງບໍ່? ເປັນຈັ່ງໃດ ເຈັບໄຂ້ໄດ້ປ່ວຍບໍ່? ເພິ່ນມາວ່າໄປດົນນະເນາະ. ຫຼືວ່າເປັນຈັ່ງໃດຄອບຄົວເຮົາ ຄ່ອຍຢູ່ຄ່ອຍກິນບໍ່? ບັກຫຳນ້ອຍເປັນຈັ່ງໃດ? ບັກຫຼ້າ ຖາມຂ່າວສາລະທຸກສຸກດິບນີ້ແຫຼະຂະໜາດ. ແຕ່ກໍມີຕອນສະຫຼຸບເດ້ອາຈານເນາະ ແຕ່ລະປີ ແຕ່ລະປີບໍ່ ຫຼືວ່າເຮົາຊິເວົ້າວ່າ ຂ້ອຍຮັກເຈົ້າ ຂ້ອຍຍັງຄິດຮອດເຈົ້າຢູ່ ອີ່ຫຍັງກໍໃຫ້ເວົ້າຄຳພວກນີ້ນະ. ຮູ້ຈັກເວົ້າເນາະ. ຂ້ອຍນີ້ໂຊກດີທີ່ສຸດທີ່ໄດ້ເຈົ້າເປັນ ໂດຍ ຂ້ອຍປະທັບໃຈໃນຕົວເຈົ້າ. ອໍ ໂດຍໆ ຂ້ອຍປະທັບໃຈໃນຕົວເຈົ້າ. ຄົນອື່ນຈະຈົບຈະງາມຈະດີກໍບໍ່ຄືເຈົ້ານະ. ຮູ້ຈັກຄຳເວົ້າເນາະ ຂະໜາດເວົ້າເນາະ. ໂອ້ ເຈົ້າຢູ່ໃນຫົວໃຈສະເໝີ. ແມ່ນ ໂອ້ ຫຼາຍຄຳຂະໜາດ ຫຼາຍຄຳໂພດ. ອັນນີ້ຄວາມຮັກເນາະ. ອັນນີ້ໂດຍຄວາມຮັກຂະໜາດ. ອັນນີ້ຂໍ້ທີສອງອາຈານ. ຄວາມຈິງຍັງບໍ່ຈົບເນາະຂະໜາດ. ຍັງ. ແຕ່ວ່າລາວຊິລັດບໍ່? ໂອ້ ເອົາຄວາມຮັກກ່ອນຈ້ະອາຈານ. ຍັງມີເຄັດລັບຢູ່ອາຈານ. ຍັງມີສອງອັນເນາະ. ໂດຍ ກໍຄືວ່າ ມີທານແລ້ວ ປະພຶດປະໂຫຍດຕໍ່ກັນ. ໂອ້ ປະພຶດສິ່ງທີ່ເປັນປະໂຫຍດຕໍ່ກັນ. ອັນໃດດີມີປະໂຫຍດ ປະພຶດຕໍ່ກັນ ໂດຍ ທັງກາຍ ທັງວາຈາ ໂອ້ ທັງໃຈ. ອັນໃດບໍ່ເປັນປະໂຫຍດບໍ່ເອົາ. ບໍ່ເອົາເນາະ ເອົາແຕ່ ຫ້າມກັນ ສິ່ງທີ່ມີປະໂຫຍດເຂົ້າມາ. ໂດຍ ອັນໃດເປັນຕົ້ນວ່າ ໂອ້ ອາຫານນີ້ມີປະໂຫຍດ ເອົາມາ ໂອ້ ສູ່ຄອບສູ່ຄົວເນາະ. ໂດຍ ຄຳເວົ້າທີ່ມີປະໂຫຍດກໍເອົາມາສອນກັນ. ໂດຍ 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 ໃຈນີ້ກໍມີເມດຕາຕໍ່ກັນ ຮັກກັນ. ໂດຍ ແລ້ວກໍຂໍ້ຕໍ່ມາ ຂໍ້ສຸດທ້າຍ ຂໍ້ທີສີ່ ກໍຄືວ່າ ປະພຶດສະເໝີຕົ້ນສະເໝີປາຍ. ໂອ້ ແຕ່ງງານກັນ ຕອນຕົ້ນເປັນຈັ່ງໃດນະ ຕອນປາຍກໍໃຫ້ຄືເກົ່າ. ຕອນຕົ້ນຮັກແນວໃດ? ໂດຍ ຕອນປາຍກໍຮັກແນວນັ້ນ. ຄືກັນ ບໍ່ແມ່ນວ່າຕອນຕົ້ນ ໂອ້ ດີ ແລ້ວກໍຄ່ອຍປ່ຽນໄປ ໂດຍ ປ່ຽນໄປ ໂດຍ ບໍ່ແມ່ນເດ້ເນາະ. ໂດຍ ປ່ຽນແປງໄປ ບໍ່ມາບ້ານ ແຕ່ກ່ອນມາຕົງເວລາ ບໍ່ຕົງແລ້ວ. ໂດຍ ໂອ້ ແຕ່ກ່ອນເຄີຍເວົ້າດີນຳ ຮ້າຍແມ່ນບໍ່? ໂດຍ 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 ມັນກໍບໍ່ແມ່ນແລ້ວນີ້ເນາະ. ຜົວກໍລັງ ເມຍກໍລັງ. ໂດຍ ແຕ່ກ່ອນກໍ ໂດຍ ເຄີຍແຕ່ງຢູ່ຄົວກິນ ບໍ່ ຕື່ນສວຍຊະ ຕື່ນສວຍ ຊີ້ນະ. ເວົ້າກໍບໍ່ມ່ວນ ໜ້າບຶ້ງຕຶງແມ່ນບໍ່? ໂດຍ ຮ້າຍຂຶ້ນມາ ເຫັນໜ້າຮ້າຍ ບໍ່ໄດ້ ຕ້ອງປະພຶດສະເໝີ. ຄືເຮົາກັນຮັກກັນໃໝ່ໆ. ໂດຍ ບໍ່ໃຫ້ຈືດໃຫ້ຈາງ. ຕອນຮັກກັນໃໝ່ເພິ່ນບອກວ່າກິນນ້ຳຫຍັງອາຈານ? ກິນນ້ຳຂົມກັບຫວານ. ກິນນ້ຳຂົມກັບຫວານ. ໂດຍ ປານນ້ຳຕານນ້ຳອ້ອຍ. ໂດຍ ແຕ່ວ່າເອົາກັນໄປດົນໆອາຈານ ກິນນ້ຳຫວານ ຈາງ. ຄືກິນອ້ອຍທັງກົກ ໄປຫາທັງປາຍ. ໂອ້ ທຳອິດນີ້ຫວານແມ່ນບໍ່? ທຳອິດເນາະ. ໂດຍ ໂດຍ ກິນໄປຈາງໄປຈາງ ກິນກໍເລີຍ ໃຫ້ກິນຄືກິນອ້ອຍທັງປາຍໄປຫາທັງກົກ. ໂອ້ ໂດຍ ແຮງແກ່ແຮງຫວານແຮງ ແບບນັ້ນນະ ເຂົານະ. ໂອ້ ໂດຍ ເໝືອນກິນໝາກພ້າວເນາະອາຈານເນາະ. ໂດຍ ໂດຍ ແກ່ຍິ່ງຫວານ. ໃຫ້ຕື່ມເຕີມຄວາມເມດຕາ ໂອ້ ຄວາມຮັກ. ໂດຍ ແຮງແກ່ແຮງຕ້ອງຮັກກັນ. ໂອ້ ແຮງຕ້ອງເບິ່ງແຍງກັນດີແມ່ນບໍ່? ໂດຍ ໂດຍ ໂອ້ ໂດຍ ເຈົ້າຊຸມໜ້າຕາເຈົ້າຖືວ່າສີໝອງໆຄັບ. ເຈົ້າບໍ່ສຳບາຍບໍ່? ໂອ້ ມາຄຳເບິ່ງ ໂອ້ ຕົວຮ້ອນ ກິນຢາ. ໂອ້ ເຈົ້ານີ້ຄືວ່າສີຈ່ອຍໆລົງເນາະ ບໍ່ ດຽວຈະໄປຫາອາຫານວິຕາມິນເສີມໃຫ້. ອໍ ຈັ່ງຊີ້ເດ້ເຂົານະ. ໂອ້ ດຽວຊິພາໄປຫາໝໍ. ໂດຍ ເບິ່ງ ນວດແຂ້ງນວດຂາ ຜົວກໍດີເມຍກໍດີ ເຮັດນຳກັນດີໆ ຈັ່ງຊີ້. ໂດຍ ເຈົ້າ ໂອ້ ເຈົ້າໂຕນີ້ນີ້ບໍ່ສະບາຍໃຈບໍ່ ຄືວ່າໜ້າຕາສີເສົ້າໆ ໄປວັດໄປວາຟັງເທດ. ໂອ້ ແນວນັ້ນເດ້ເຂົານະເດ້ ໃສ່ເມດຕາເຂົ້າໄປຫຼາຍໆ. ໂອ້ ມັນຈັ່ງຊິເຂັ້ມຂຸ້ນ ຄືກິນອ້ອຍທາງປາຍໄປຫາທາງກົກ. ໂອ້ໂຫ ຍິ່ງກິນຍິ່ງ ແຮງແກ່ແຮງ ຄືໝາກພ້າວກໍໄດ້ເນາະ. ໂດຍໆ ມັນແມ່ນບໍ່ຂະໜາດ? ໂດຍ ແຮງແກ່ແຮງ ໝາກພ້າວຫາວແຮງມັນເນາະ. ໂອ້ ຊີວິດຈະມີຄວາມສຸກ. ໂອ້ຍ ຄວາມສຸກຂະໜາດ ສຸກຫຼາຍ. ໂອ້ ຄວາມສຸກທີ່ແທ້ຈິງນີ້ບໍ່ແມ່ນຄວາມສຸກທີ່ຢູ່ເນື້ອໜັງເດີ ຂະໜາດເດີ. ໂອ້ ໂດຍ ຄວາມສຸກໃຈ ຄວາມສຸກທີ່ເຂົ້າໃຈກັນ ເວົ້າຖືກຕ້ອງກັນ ປະພຶດປະຕິບັດທຳຄືກັນ ແລ້ວກະເອົາອົກເອົາໃຈ ຮູ້ໃຈກັນນີ້ນາ. ໂອ້ ໂດຍ ມັນມາຈາກຄວາມຮັກທີ່ມີສະເໜ່ຫາທຳອິດເນາະອາຈານເນາະ. ໂດຍ ຕອນແຕ່ງງານກັນທຳອິດເນາະອາຈານເນາະ ແຕ່ງດອງນີ້ ຕ້ອງໄປເສີມເມດຕາ ເສີມເມດຕາເຂົ້າ. ໂອ້ ເສີມເມດຕາເຂົ້ານີ້ຍິ່ງແກ່ຍິ່ງ ໂອ້ຍ ມັນ ຍິ່ງ ຂ້ານ້ອຍອ່ານເລື່ອງເຈົ້າຊາຍຟ້າສາຍສານຂອງອັງກິດຫັ້ນນະ. ໂດຍ ລາວໄປມັກປາກເກີໂບເປັນແມ່ໝ້າຍເນາະ. ໂອ້ ຄົນບໍ່ ໂດຍ ທັງປະເທດບໍ່ເຫັນດີນຳລາວ. ໂດຍ ລາວວ່າຈັ່ງຊີ້ ພະອົງມັກໄປໄດ້ຈັ່ງໃດ ອັນແມ່ຮ້າງແມ່ໝ້າຍບໍ່ໜ້າຕາກໍ ລາວບອກວ່າມັກຄົນທີ່ຮູ້ໃຈ. ໂອ້ ຄົນທີ່ງາມນີ້ຫາໃສກໍບໍ່ຍາກ. ຄົນທີ່ຮູ້ໃຈຫາຍາກ. ໂອ້ ໂດຍໆ ຂະໜາດ ນີ້ແຫຼະຂະໜາດຄົນຮູ້ໃຈ ເຄັດລັບເນາະ. ໂດຍ ຄົນຮູ້ໃຈນີ້ສຳຄັນກວ່າຄົນໜ້າຕາດີ. ບາງຄົນເຫັນບໍ່ລະ ອາຈານເຫັນບໍ່? ໂດຍ ຜົວບາງເທື່ອງາມຫຼໍ່ ເມຍບໍ່ງາມ. ໂອ້ ແຕ່ມັນເອົາກັນໄດ້ຈັ່ງໃດ? ໂອ້ ເຂົາຖືກໃຈກັນເດ້ຂະໜາດ. ໂດຍ ຖືກໃຈ. ມັນ ໂອ້ ກິລິຍາມາລະຍາດກໍດີ ໂດຍ ປະພຶດປະຕິບັດດີນະ ມີ ໂດຍ ນະ ບາງເທື່ອຜູ້ຍິງກໍງາມໜ້າຕາ ໂດຍ ເມຍອັນຜົວດຳ. ໂອ້ ບໍ່ເປັນຕາເບິ່ງ ແຕ່ວ່າກໍຮັກກັນດີ. ນີ້ແຫຼະ ມັນບໍ່ແມ່ນເນື້ອໜັງຢ່າງດຽວນະ ໂດຍ ດ້ວຍອຳນາດເມດຕາ ດ້ວຍຮູ້ໃຈ ດ້ວຍເຂົ້າໃຈກັນຫັ້ນນະ. ໂອ້ ເອົາ ອັນນີ້ກໍຂອງຮັກຜ່ານໄປເນາະ ໂດຍ ເນາະ ຂອງເຮືອນ. ໂດຍ ໂອ້ຍ ຂອງເຮືອນນີ້ສຳຄັນຫຼາຍ. ໂດຍ ອາຈານເຄີຍໄດ້ຍິນບໍ່ ເຮືອນສາມນ້ຳສີ່? ເຄີຍໄດ້ຍິນອາຈານ. ນັ້ນ ໂດຍ ຜູ້ຍິງທີ່ຈະເປັນແມ່ເຮືອນຕ້ອງຮູ້ຈັກເຮືອນສາມນ້ຳສີ່. ໂດຍ ເຮືອນສາມມີຫຍັງແດ່? ໂອ້ ເຮືອນຄົວຂະໜາດ ເຮືອນຄົວນີ້ຕ້ອງສະອາດສະອ້ານ ໂອ້ ໝໍ້ແຫກແຕກກະໂປະ ຕ້ອງເປັນລະບົບລະບຽບ ບໍ່ແມ່ນແຕ່ມີຂີ້ແມວເຕັມຢູ່ນຳບັ້ນເຕົາໄຟຫັ້ນເນາະ. ຖ້ວຍຄົກສາກບວກ ໂດຍ ຕ້ອງເປັນ ກິນແລ້ວກໍບໍ່ລ້າງ ປະທະປະຊາຍແມ່ນບໍ່? ໂອ້ ໄວ້ບໍ່ລ້າງອາຈານ. ອັນນີ້ບໍ່ໄດ້ເລື່ອງ ອັນນີ້ຕ້ອງສະອາດເຮືອນ ໂອ້ ໜຶ່ງເຮືອນໄຟເນາະອາຈານເນາະ. ໂດຍ ສອງເຮືອນຢູ່ ເຮືອນຢູ່ ເຮືອນຢູ່ກໍໝາຍຄວາມວ່າເຮືອນອັນທີ່ນັ່ງນອນຫຼິ້ນກັນນີ້ນະ ຕ້ອນຮັບແຂກນີ້ນະ ຕ້ອງສະອາດສະອ້ານ ເກັບເປັນທີ່ເປັນມັດເລີຍ ບໍ່ແມ່ນທັງສິ້ນທັງສົ້ງພາດສະສຸສະຊາຍເນາະ ແລ້ວກໍຮົກ ມີແຕ່ເມັດເຂົ້າ ແລ້ວກໍມີແຕ່ຂີ້ໄກ່ເຕັມເຮືອນນະເນາະ ແຂກໄປ ເຮືອນຢູ່ເນາະ ມັນກໍບໍ່ໜ້າຢູ່ເນາະ ຄັນເນາະ ບໍ່ໜ້າຢູ່ແລ້ວ. ບັດນີ້ເຮືອນນອນ ເຮືອນນອນອີກ ໂດຍ ເຮືອນນອນນີ້ກໍຕ້ອງ ທີ່ນອນໝອນມຸ້ງສະອາດສະອ້ານ ຕ້ອງຊັກ ບໍ່ເຄີຍຊັກເລີຍ ຄັນເດືອນ 2-3 ເດືອນແນ່ໆ ເປັນໃດກໍເປັນນັ້ນແຫຼະ ແມ່ນ ເຂົ້າໄປໄດ້ຫງາຍຕຶງເລີຍຄັນນະ ແລ້ວອາຈານທີ່ຢາກມານອນບໍ່ລະ ຖ້າອາຈານເປັນຜົວນະ ບໍ່ມີອາລົມເລີຍ ໂອ້ຍ ຊິເຂົ້າຫ້ອງນອນອາຈານ. ໂດຍ ໂດຍ ໂດຍ. ໂອ້ ອັນນີ້ນະແມ່ນຂອງເຮືອນເນາະອາຈານ. ໂດຍ ໂດຍ ຂອງເຮືອນ. ໂອ້ ເຮືອນສາມ. ເຮືອນສາມ. ບັດນີ້ນ້ຳສີ່ອາຈານ. ນ້ຳສີ່ເນາະ. ໂດຍ. ນ້ຳສີ່ນີ້ນ້ຳດື່ມ. ໂອ້ ນ້ຳດື່ມ ຕ້ອງບໍ່ໃຫ້ຂາດ. ໂອ້ ແລະບໍ່ໃຫ້ມີເມັດເຂົ້າ ບໍ່ມີຂີ້ໄຂ່ນ້ຳ. ໂອ້ ເຕັມ. ໂດຍ ແລ້ວແຂກໄປໃຜມາຄັນນະ. ໂດຍ. ນ້ຳດື່ມສຳຄັນ. ນ້ຳດື່ມສຳຄັນ. ຕ້ອງເອົາມາຕ້ອນຮັບ. ໂດຍ ໂດຍ. ບໍ່ວ່າລະເລື່ອງກິນເຂົ້າ ເອົານ້ຳດື່ມສາກ່ອນ. ໂອ້ ບໍ່ຕ້ອງ ແກ້ກະຫາຍ ແກ້ຫິວກ່ອນ. ສິ່ງທີ່ວ່າ ໂອ້ ນອກເໜືອຈາກວ່ານ້ຳດື່ມເນາະອາຈານ ຢ່າງເຊັ່ນບໍ່ ເປັນເຄື່ອງຂອງມຶນເມົາບໍ່ ຫຼືວ່າ ບໍ່ເອົາ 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 ບໍ່ເອົາ. ນ້ຳທ່າກ່ອນ ອາຈານກິນນ້ຳຫຍັງກະຢ່າ ອາຈານຊິບໍ່ລືມນ້ຳທ່າເດ້. ໂອ້ ເອົາ ກິນນ້ຳຫວານກໍກິນໄປຕິ ດຽວກໍຂໍນ້ຳລອງເດ້. ນັ້ນ. ໂອ້ ໂດຍ ໂດຍ. ນ້ຳຫຍັງກະຢ່ານະ ສູນ້ຳ ຍັງບໍ່ທໍ່ນ້ຳທ່າຢູ່. ບໍ່ທໍ່ຂະໜາດ ບໍ່ທໍ່. ແຕ່ດຽວນີ້ອາຈານ ມັນຍັງເສຍກຽດນະອາຈານ ເອົານ້ຳທ່າເອົາຫຍັງໃຫ້ດື່ມນີ້ນະອາຈານ ແຕ່ກໍເລີຍພຸ້ນໄປສັ່ງມາພຸ້ນ ເປັນລັງ ເປັນລັງ ເປັນລັງພຸ້ນອາຈານ. ເອົ້າ ຄົນທີ່ມີສິນ ຄົນທີ່ມີສິນມີທຳຂະໜາດ. ໂອ້ຍ ແຂກບໍ່ຄືກັນເດ້ ເຮົາຕ້ອງເບິ່ງເດ້ເນາະ. ໂອ້ ໂດຍ ແຂກທີ່ເຂົາເຈົ້າມີສິນມີທຳ ເຂົາເຈົ້າບໍ່ກິນກໍມີໄດ໋. ໂອ້ ແຕ່ວ່າທີ່ກິນຕະຫຼອດນີ້ຄືນ້ຳທ່າຂະໜາດ. ຜູ້ໃດວ່າກໍຕ້ອງກິນຂະໜາດ. ໂດຍ ໂດຍ ໂດຍ. ອັນນີ້ໂບຮານເນາະ. ໂດຍ ໂດຍ ໂບຮານ. ອັນນັ້ນບໍ່ເອົາ ສະໄໝໃໝ່ນີ້ບໍ່ເອົາລະ. ສະໄໝໃໝ່ນີ້ສ່ວນຫຼາຍເປັນແນວນີ້ອາຈານ. ເປັນອັນນັ້ນຖືວ່າຜິດ ຜິດປະເພນີໂບຮານແລ້ວຂະໜາດ. ໂອ້ ໂດຍ ໂດຍ ເນາະ ຖືວ່າບໍ່ແມ່ນນ້ຳສີ່ແລ້ວອາຈານເນາະ. ບໍ່ ບໍ່ແມ່ນລະ ນ້ຳກິນເນາະ. ໂດຍ ນ້ຳກິນ ນ້ຳໃຊ້ ນ້ຳໃຊ້ ນ້ຳໃຊ້ນີ້ນະ ເອົາມາລ້າງຖ້ວຍຊ່ວຍຊາມ ຕ້ອງມີ ບໍ່ ບາງເທື່ອວາງໂອປັງກໍມີຂະໜາດ. ໂອ້ ມັນແຫ້ງ ມັນແຫ້ງ ເອົາວາງລົງຕິ. ໂດຍ ບໍ່ໄດ້ເອົາວາງ ວາງໂອລົງໃນດັງປັງເລີຍຂະໜາດ ມັນຮອດກົ້ນພຸ້ນນະ. ບໍ່ ສະແດງວ່າເປັນອັນໃດອາຈານ? ຂາດນ້ຳໃຊ້ຂະໜາດ. ໂອ້ ຜູ້ຍິງກັນບໍ່ອາຈານ ຜູ້ຍິງກັນບໍ່? ໂດຍ ຕ້ອງເບິ່ງແຍງນ້ຳໃຊ້ຕະຫຼອດ. ໂດຍ ນ້ຳໃຊ້ນີ້ລວມທັງເອົາມາອາບໄດ້ເນາະ. ອາບໃຫ້ລູກໃຫ້ຫຼານ ມາລ້າງຖ້ວຍຊ່ວຍຊາມ ເອົາມາຊັກເສື້ອຊັກຜ້າກໍຕ້ອງມີຢູ່ໃນນັ້ນ ຕ້ອງໃຫ້ສະອາດ. ໃນໄຫກໍດີ ໃນຖັງກໍດີ ໃນຊາມກໍດີ ຕ້ອງສະອາດ. ໂດຍ ນ້ຳດື່ມນ້ຳໃຊ້. ໂດຍ ບາດນີ້ສະໄໝກ່ອນເຂົາເອີ້ນວ່ານ້ຳຕິກປູນເນາະ. ໂດຍ ນ້ຳເຕົ້າປູນກໍໄດ້ ນ້ຳຕິກປູນກໍໄດ້ ຫຼືວ່າເຮົາຊິມາປ່ຽນ ເຮົາປ່ຽນກໍໄດ້ຂະໜາດ. ໂດຍ ປ່ຽນເປັນນ້ຳຄຳ. ນ້ຳຄຳ ຄຳເວົ້ານີ້ຂະໜາດ. ໂອ້ ນ້ຳຄຳ ໂອ້ ໂດຍ ນ້ຳຕິກປູນກໍໄດ້ ແຕ່ວ່ານ້ຳຄຳເວົ້ານີ້ຕ້ອງຮູ້ຈັກຕ້ອນຮັບປະຕິສັນຖານ ຮູ້ຈັກຖາມ ຮູ້ຈັກເວົ້າຈັກຈາ. ໂອ້ ນ້ຳຄຳ ຖາມສຸກ ຄືຄຳເວົ້າເຮົານີ້ແຫຼະ ຕ້ອງຮູ້ຈັກເວົ້າ ເວົ້າກັບຄົນສູງຄົນຕ່ຳ ເວົ້າຈັກຈັ່ງໃດ. ໂອ້ ຮູ້ຈັກຄຳເວົ້າ ພໍ່ແມ່ເຮົາມາຈັ່ງໃດ ໄປຈັ່ງໃດ ມາຈັ່ງໃດ ໄປວຽກຫຍັງ ມາວຽກຫຍັງ ມາຕ້ອງການພົບໃຜ. ໂດຍ ນີ້ ມາແຕ່ໃສ. ຍິ້ມເນາະອາຈານ ຍິ້ມ. ໂດຍ ຮອຍຍິ້ມ ແລ້ວກໍເວົ້າ ໂດຍ ດີໆນຳເນາະ. ເວົ້າດີໆນຳ ນ້ຳຄຳອັນນີ້ເນາະ. ຍຶດໜຽວຈິດໃຈໄດ້ດີ. ໂອ້ ແນ່ນອນ ແລະ ທີ່ສຸດຂາດບໍ່ໄດ້ ນ້ຳໃຈ. ນ້ຳໃຈ ເປົ້າ ນ້ຳໃຈ. ໂດຍ ມີນ້ຳໃຈເອື້ອເຟື້ອ ເອື້ອເຟື້ອແຜ່ຕໍ່ຍາດທັງຂອງຕົວເອງ ແລະ ຍາດຂອງຜົວເນາະ. ໂດຍ ແລ້ວກໍພີ່ນ້ອງເພື່ອນບ້ານ ບໍ່ເລືອກຊາດຊັ້ນວັນນະ. ໂດຍ ຜູ້ໃດໄປມາສູ່ກໍ ໂອ້ຍ ແລ້ວກໍມີນ້ຳຈິດນ້ຳໃຈເອື້ອເຟື້ອເຜື່ອແຜ່ ພໍແບ່ງກໍແບ່ງ ພໍປັນກໍປັນ ພໍເຮັດຈັ່ງໃດກໍເຮັດຂະໜາດ. ໂດຍ ຕົວນີ້ນະ ປ້າ ຄັນວ່າຮູ້ຈັກເຮືອນສາມນ້ຳສີ່ນີ້ ຄັນວ່າໝົດທັງຜູ້ຍິງອະ ສົມບູນເນາະອາຈານເນາະ. ສົມບູນແບບ. ຜົວນີ້ບໍ່ຢ້ານເລີຍວ່າຊິໜີໄປບ່ອນອື່ນເນາະອາຈານ. ໄລ່ໄປຂະໜາດ ໄລ່ ໄລ່ມື້ລະສາມເທື່ອຍັງບໍ່ໜີນະ. ມັນຫຍັງຊິດີຂະໜາດນີ້? ມັນຊິໄປໜີຈັ່ງໃດ? ມັນຕ້ອງການອີ່ຫຍັງນະ? ຕ້ອງການສິ່ງທີ່ດີກວ່າແມ່ນບໍ່ຂະໜາດ? ໂດຍ ໂດຍ ໂດຍ. ເມື່ອມັນມີສິ່ງທີ່ດີແລ້ວຊິໄປເອົາອັນໃດອີກ? ໂອ້ຍ ບໍ່ໄປເອົາແລ້ວສິ່ງທີ່ບໍ່ດີ. ຍົກເວັ້ນວ່າຜົວຜີຂະໜາດ. ໂດຍ ໂດຍ. ຄົນບໍ່ມັກດີ ແມ່ນ. ຄົນບໍ່ມັກດີໄປ ຄົນສ່ວນຫຼາຍມັກດີຢູ່ແລ້ວເນາະ. ໂດຍ ໂດຍ. ບໍ່ມີບັນຫາຫຍັງ. ຄົນຊົ່ວກໍຍັງມັກດີນະອາຈານ. ໂອ້ ກໍມັກດີ. ຢາກໃຫ້ຜູ້ອື່ນຢາກເຮັດດີນຳ. ຄົນສົກກະປົກກໍມັກສະອາດ ເນາະ. ເປັນອັນນັ້ນເດ້ ແຕ່ວ່າຕົວເອງບໍ່ເຮັດຊື່ໆເດ້. ບ່ອນໃດສະອາດມັກໄປນັ່ງ ແລ້ວມັກໄປເຮັດ ໂດຍ ໂດຍ ຖິ້ມໃສ່ຂີ້ເຫຍື້ອໃສ່ລົດ. ໂອ້ ຄັກຂະໜາດ. ມານີ້ບໍ່ແມ່ນເທົ່ານັ້ນຂະນ້ອຍ. ໂດຍ ອັນນີ້ຂອງໂບຮານລາວເນາະ. ໂດຍ ເສີມຂອງພະພຸດທະເຈົ້າເຂົ້າໄປ. ໂດຍ ມີຫຍັງແດ່ວ່າຕິ? ຄາລະວາສະທຳສີ່ຂະນ້ອຍ. ມີ ໂດຍ ມີ ໂດຍ ສັດຈະ ໂດຍ ຊື່ສັດຕໍ່ກັນ. ໂດຍ ຊື່ສັດຕໍ່ກັນ ບໍ່ຕໍ່ໜ້າແນວໜຶ່ງ ລັບຫຼັງແນວໜຶ່ງ ບໍ່ແມ່ນເນາະ. ໂອ້ ຕອນ ໂດຍ ຂໍອະໄພ. ໂດຍ ຕໍ່ໜ້າກໍຈິງໃຈ ຊື່ສັດຕໍ່ກັນ. ເວົ້າດີວ່າ ຍ້ອງຍໍສັນລະເສີນ ບໍ່ຕົວະກັນ ບໍ່ຕົວະກັນ. ໂດຍ ມີຄວາມຊື່ຈິງໃຈຕໍ່ກັນ ຊື່ສັດຕໍ່ກັນ ບໍ່ຕົວະກັນ. ໂດຍ ບໍ່ມີລັບລົມຄົມໃນ ບໍ່ໄປມີນອກມີໃນ ບໍ່ມີເມຍຫຼວງເມຍລາດເມຍນ້ອຍຈັ່ງຊີ້. ຊື່ສັດ ຜົວກໍຊື່ສັດ ເມຍກໍຊື່ສັດ. ອັນນີ້ລະເຮັດໃຫ້ຄົນຮັກກັນ ຮັກກັນແທ້. ໂດຍ ຊື່ສັດຕໍ່ກັນ ຮັກກັນແທ້. ສັດຈະເນາະອາຈານ. ຍິ່ງຄົນຕາເວັນຕົກ ຍິ່ງຄົນພວກຝຣັ່ງ ໂອ້ ຖ້າໄປຕົວະມັນໄປ ບໍ່ຊື່ສັດຕໍ່ມັນແລ້ວ ແລ້ວບໍ່ເອົາເລີຍ. ໂດຍ ມັນຊັງໂລດເດ້ຂະນ້ອຍ. ເລື່ອງວຽກງານກໍດີເນາະອາຈານເນາະ ຫຼືວ່າຄອບຄົວກໍດີນີ້ ຕ້ອງຊື່ສັດຕໍ່ກັນແລະກັນ ມາກ່ອນເລີຍຂະນ້ອຍ. ໂດຍ ຊື້ກິນບໍ່ໝົດ ຄົດກິນບໍ່ນານ. ໂອ້ ຫົວໃຈຂອງການຄ້າຂາຍກໍຢູ່ໝ່ອງນີ້ ສັດຈະ ສັດຈະ ເນາະ. ໂອ້ ແລ້ວກໍພະພຸດທະເຈົ້າກໍຕັ້ງສັດຈະບາລະມີຢູ່ເລື້ອຍເດ້ ເປັນບາລະມີພ້ອມກັນ. ເວລາມີການຄັບຂັນຕັ້ງສັດຈະບາລະມີ. ສະໄໝອັນໄຟໄໝ້ປ່າມາເປັນນົກຂຸມ ເພິ່ນຕັ້ງສັດຈະອະທິຖານ ໄຟດັບເລີຍຂະໜາດ. ໂອ້ໂຫ ເປັນອັນນັ້ນ. ໂດຍໆ ສະໄໝເປັນປ່າເນາະ ນ້ຳມັນແຫ້ງແລ້ງຂະໜາດ. ໂດຍ ຝົນບໍ່ຕົກກໍໄດ້. ຕັ້ງສັດຈະ ຝົນຕົກຂະໜາດ. ໂອ້ ປານນັ້ນບໍ່ໄດ້ສັດຈະນີ້. ຂະໜາດຢູ່ໆ ນ້ຳແຫ້ງແລ້ງນີ້ນະອາຈານເນາະ. ໂດຍ ຕັ້ງສັດຈະ. ເວລາຄົນເຂົ້າໃຈຜິດກັນເນາະ ມັກສັດຈະ ຕັ້ງສັດຈະໃສ່ກັນ ສາບານໃສ່ກັນ. ໂອ້ ນີ້ ສົມພໍເນາະອາຈານເນາະ. ໂດຍ ກໍບອກວ່າສາບານ ສາບານນີ້ ສາບານນີ້ຄືຕັ້ງສັດຈະຫັ້ນແຫຼະ ເວົ້າຄວາມຈິງໃຈເທົ່າກັນ ສະແດງຄວາມຈິງໃຈ. ອັນນີ້ກໍຂໍ້ທີໜຶ່ງເນາະ. ໂດຍ ໂດຍ ຂໍ້ຕໍ່ໄປນີ້ ມີທຳມະ. ໂດຍ ທຳມະ ຮູ້ຈັກຂົ່ມຈິດຂົ່ມໃຈ. ຂົ່ມໃຈ ເວລາໃດອາຈານ ເວລາໃດ? ເວລາເກີດຄວາມໂກດຄວາມກຽດ ເວລາເກີດມີຄົນມາສັບສໍ. ໂອ້ ມີອາລົມມາກະທົບ. ມີອາລົມມາກະທົບ ຕ້ອງຮູ້ຈັກຂົ່ມຈິດຂົ່ມໃຈລົງ ບໍ່ໃຫ້ມັນກິເລດຕັນຫາຕົວນີ້ອອກມາແຮງ. ຂົ່ມໃຈ ເວລາມີເຫດການນີ້ຫຍັງ ຂົ່ມໃຈຕົວເອງໄວ້. ເພິ່ນຍັງເອົານະວ່າ ນ້ຳລູບຫົວໃຈ ນ້ຳລູບຫົວໃຈຂະໜາດ. ຂົ່ມໃຈໃຫ້ເປັນຄົນຈິດໃຈເຍືອກເຢັນ ເຖິງວ່າໃຈຮ້າຍກໍຕ້ອງຂົ່ມໄວ້. ຕອນອາລົມບໍ່ດີ ຢ່າເວົ້າ ຢ່າວ່າຫຍັງເນາະ. ບໍ່ເວົ້າ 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 ບໍ່ວ່າ ບໍ່ເຮັດຫຍັງ. ເພິ່ນບອກວ່າເຮັດນຳເມຍນີ້ນະ ເຮັດນຳຜູ້ຍິງ ນິ່ງນອນໜີ. ໂອ້ ນິ່ງ ສາມ ນ ຂະໜາດ. ໂອ້ ມີນິ່ງນຳ. ນິ່ງ ສົມມຸດວ່າເຂົາເວົ້າອີ່ຫຍັງ ເຮົາຜິດ ເຊີຍ ນິ່ງ ເຊີຍ ບໍ່ປາກຂະໜາດ. ເພາະປາກແລ້ວມັນຈະຕໍ່ ຖອຍຕໍ່ຄຳ ມັນຈະແຮງຂຶ້ນ. ສົມມຸດວ່າໄຟນີ້ນະ ອາຈານຈູດຂຶ້ນມາແລ້ວ ອາຈານບໍ່ເອົາຂີ້ເຫຍື້ອໃສ່ ມັນບໍ່ລຸກເດ້. ໂດຍ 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 ບໍ່ລຸກ. ອັນນີ້ຫາກເຂົາເຈົ້າເວົ້າ ຕົບມືຂ້າງດຽວກໍບໍ່ດັງເນາະ. ໂດຍ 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 ເຮົາຢູ່ ເອົາໃຫ້ເຂົາເຈົ້າເວົ້າໂລດ. ນິ່ງເນາະ. ບໍ່ ເຊີຍ ຖ້ານິ່ງບໍ່ໄຫວນອນຂະໜາດ. ບໍ່ໄຫວແລ້ວ ໄປນອນຊະ ເຂົ້າໄປໃນຫ້ອງນອນເຊີຍ ຢາກຈົ່ມ ຈົ່ມໄປ. ເອົ້າ ບາດທີນອນກໍຍັງນຳໄປຫາ ຍັງໄປດ່ານຳເດ. ບໍ່ໄຫວ ໜີຂະໜາດ ຍ່າງໄປລົມໝູ່ລົມພວກ ໄປບ່ອນອື່ນຊະ ເຮັດວຽກເຮັດງານໄປທາງອື່ນຊະ. ໄປທາງອື່ນກ່ອນໜ້ອຍ. ໂດຍ ຢູ່ຂະໜາດນີ້ ນິ່ງນອນໜີນີ້ ຢູ່ໂລດ. ອໍ ດຽວເຂົາເຈົ້າກໍໃຈດີ. ດຽວເຂົາເຈົ້າ ດຽວຄ່ອຍມາລົມກັນ. ໂດຍ ຄ່ອຍລົມກັນໃໝ່. ໂດຍ ອັນນີ້ກໍຂັນຕິ ມີຄວາມອົດທົນ. ຂັນຕິບັດນີ້ນະ. ການຄອງຮັກຄອງເຮືອນນີ້ ວ້າວ ກໍຕ້ອງມີທຳມະດາ ຕ້ອງອົດທົນ ຕ້ອງເຮັດວຽກເຮັດງານ ກະທົບກະທັ່ງ ຄືແຂ້ວກັບລີ້ນເນາະ. ໂດຍ ແລ້ວກໍຕ້ອງກັດກັນ ບາດນີ້ຄົກກັບສາກຂະໜາດ. ໂດຍ ມັນຢູ່ນຳກັນ ມັນກໍຕ້ອງກະທົບກະທັ່ງຕີກັນ ມີຂະໜາດ. ບາງເທື່ອບັນຫາເລື່ອງເສດຖະກິດກໍດີ ໂດຍ ເລື່ອງລູກເລື່ອງເຕົ້າກໍດີ ເລື່ອງການເລື່ອງງານກໍດີ. ອົດທົນຕໍ່ລູກຕໍ່ເມຍ ອົດທົນຕໍ່ຟ້າຕໍ່ຝົນ ອົດທົນຕໍ່ຄວາມເຈັບໄຂ້ໄດ້ປ່ວຍ ອົດທົນຕໍ່ຄວາມເຈັບຊ້ຳນ້ຳໃຈທີ່ເມຍເວົ້າໃຫ້ ລູກເວົ້າໃຫ້ ຫຼືເພື່ອນບ້ານເວົ້າໃຫ້ ຕ້ອງອົດທົນ. ໂອ້ ຕ້ອງອົດທົນ. ເປັນຫົວໜ້າຄອບຄົວນີ້ຕ້ອງອົດທົນກວ່າເຂົາຫຼາຍເທົ່າໂຕ. ເຮົາໄປຊ່າຫຍັງຜູ້ຍິງ? ໂດຍ ເຂົາເຈົ້າກໍຕ້ອງຈົ່ມຕ້ອງເວົ້າແນວນັ້ນ. ເຂົາເຈົ້າກໍຫຼາຍແນວແລ້ວເນາະ. ເຂົາຫຼາຍແນວ ເຂົາເຈົ້າກໍລະບາຍ ເຮົາກໍຕ້ອງຟັງ ເປັນຜູ້ຟັງທີ່ດີ. ບໍ່ ປ່ອຍໃຫ້ເຂົາເຈົ້າລະບາຍແດ່ກໍດີ. ລະບາຍໂລດຂະໜາດ ບໍ່ຊັ້ນຊິອັດອັ້ນຕັນໃຈ ຊິແຕກລະເບີດອອກມາ. ໂອ້ ເພິ່ນບອກວ່າຟັງດ້ວຍຄວາມເມດຕາ. ໂດຍ ເຖິງເຂົາເຈົ້າຊິເວົ້າບໍ່ດີກໍຕາມ. ໂດຍ ອາຈານເນາະ. ໂດຍ ແຕ່ວ່າກໍຟັງດ້ວຍຄວາມເມດຕາ ເພື່ອໃຫ້ເຂົາເຈົ້າໄດ້ລະບາຍ. ທຳເປັນຖັງຂີ້ເຫຍື້ອ. ໂອ້ ໂດຍໆ ແຕ່ວ່າເປັນຖັງຂີ້ເຫຍື້ອກົ້ນຮົ່ວ. ໂດຍ ຮອງຮັບ. ໂດຍ ເຂົາເອົາໃສ່ກໍໃຫ້ລຸອອກໄປເລີຍ. ໂອ້ຍ ຖ້າເຂົາເອົາໃສ່ແລ້ວເຕັມ ໂອ້ ຫຍຸ້ງຂະໜາດ. ເກັບໄວ້. ໂດຍ ເອົາແລ້ວກໍເຮົາໃສ່ ເຂົາໃສ່ລະບາຍໄປ ລະບາຍໄປ ລະບາຍໄປ ຍິ້ມຂະໜາດ ຍິ້ມ. ໂດຍ ເອົາ ຫຼວງພໍ່ຍິ້ມ ຫຼວງພໍ່ແຍ້ມມາ ຫ້ອຍຄໍຍິ້ມແຍ້ມ. ໂດຍ ເຂົາກໍອ່ອນໃຈໄປເອງນະ ດ່າກໍຍິ້ມຢູ່ຂະໜາດ. ເຮັດແບບວ່າສົງສານເຂົາເຈົ້າເນາະ. ໂດຍ ເຂົາເຈົ້າກໍທຸກມາຫຼາຍແລ້ວ. ຂັນຕິນີ້ເປັນທຳທີ່ທຳໃຫ້ງາມເດ້ ເຮັດໃຫ້ຄົນງາມ. ຄົນມີຂັນຕິນີ້ ຮ້ອນກໍເຊີຍ ໜາວກໍເຊີຍ ຫິວກໍເຊີຍ ບໍ່ສະແດງອາການ ດ່າກໍເຊີຍ ຊິລົມຊິຈົ່ມປານໃດກໍເຊີຍ ຊິເຮັດຫຍັງກໍເຊີຍ ໂອ້ ນິ່ງຫັ້ນນະ. ຄົນປົກກະຕິເນາະອາຈານເນາະ. ໂອ້ ສຸດຍອດ ຂັນຕິບາລະມີ ເນີ້ຍ ສຸດຍອດ. ຂໍ້ສຸດທ້າຍ ແລ້ວບັດນີ້ຂໍ້ສຸດທ້າຍອາຈານ ຮູ້ຈັກ ຈາຄະ ຈາຄະ ແບ່ງປັນເງິນຄຳ ແບ່ງປັນຄວາມສຸກໃຫ້ກັນແລະກັນເນາະ. ໂດຍ ເມຍກໍໃຫ້ຜົວ ຜົວກໍໃຫ້ເມຍ ໃຫ້ຄຳເວົ້າກໍໃຫ້ ໃຫ້ອາຫານການກິນ ໃຫ້ນວດແຂ້ງນວດຂາ ໃຫ້ທຸກຢ່າງແຫຼະເຂົານະ. ຕ່າງຄົນຕ່າງໃຫ້ຄວາມສຸກເຊິ່ງກັນ ແມ່ນລະ ໃຫ້ຄວາມສຸກເຊິ່ງກັນແລະກັນ ທັງກາຍ ທັງວາຈາ ທັງໃຈເຂົານະ. ໂອ້ ແລ້ວຈະຢູ່ຮ່ວມກັນນີ້ ໂອ້ຍ ເຂົານະກໍບອກວ່າຄືກາວເຂົານະ. ໂດຍ ຕິດຕຶບຢູ່ເລີຍ. ໂອ້ ເຮືອນແມ່ເຫຼັກ ອັນເຫຼັກດູດຫັ້ນນະ. ໂດຍ ຕຶບ ແລ້ວເລີຍເຂົານະ. ແລ້ວເນາະ ແລ້ວເລີຍ. ແລ້ວບໍ່ແມ່ນພວກນີ້ຈະຢູ່ຮ່ວມກັນທຳມະດາ. ໂດຍ ຢູ່ຮ່ວມກັນ ແບບມີຄວາມສຸກ ແບບມີຊີວິດຊີວາ ມີມ່ວນຊື່ນເຂົານະ. ຈົນຈາກກັນໄປພຸ້ນອາຈານເນາະ. ຕາຍກໍຍັງຄິດຮອດກັນ ຕາຍກໍ ປາດຖະໜາຫາກັນອີກ. ໂອ້ ຍັງໄປເປັນຄູ່ຜົວເມຍກັນອີກ. ໂດຍ ດຽວຈະເວົ້ານຳຫຼັງວ່າ ຈະພໍ້ກັນໄດ້ຈັ່ງໃດຫັ້ນນະ. ໂອ້ ນີ້ແຫຼະ ເກີດຊາດໃດກໍບໍ່ເອົາລະ ຄົນອື່ນກໍປາດຖະໜາຢາກໄດ້ເມຍຄົນນີ້ລະ ຢາກໄດ້ຜົວຄົນນີ້ລະ ຢາກໄດ້ລູກຄົນນີ້ລະ ຄົນໃດຂະໜາດ. ໂອ້ ໂດຍ ເພາະຕ່າງຄົນຕ່າງມີທຳມະຢູ່ນຳກັນເນາະ. ໂດຍ ບໍ່ແມ່ນຢູ່ກັນເພື່ອຫວັງຜົນປະໂຫຍດ ເພື່ອເອົາຄວາມສຸກເນື້ອໜັງ. ໂອ້ຍ ສ່ວນຫຼາຍເນາະອາຈານເນາະ ການຢູ່ຮ່ວມກັນປັດຈຸບັນນີ້ ສົມມຸດວ່າເມຍເນາະອາຈານເນາະ ເອົາຜົວເຖົ້າເນາະ. ໂດຍ ບາງຄົນນີ້ບອກວ່າເອົາມາໄດ້ແນວໃດ ໂອ້ຍ ເອົາແລ້ວບໍ່ວ່າຊັ້ນ. ອ້າວ ຈົນວ່າ ສ້າງງາເດ້ຂະໜາດເດ້. ໂອ້ຍ ລ້ຽງ ລ້ຽງຄວາຍເຖົ້າ. ຄືເພື່ອເອົາເຂົາເອົາໜັງເນາະ. ໂດຍ ເອົາ ການລ້ຽງຊ້າງນີ້ກໍເພື່ອເອົາງາ. ໂອ້ຍ ເພື່ອເອົາງາ. ເພິ່ນບອກວ່າລ້ຽງຊ້າງເຖົ້າຂາຍງາຍັງໄດ້ຄ່າ ໂດຍ ລ້ຽງຊ້າງນ້ອຍຕາຍຈ້ອຍຄ່າບໍ່ມີ. ຫຼືວ່າຖ້າຈະລ້ຽງຊ້າງນ້ອຍນີ້ ຖະໜອມໄວ້ໃຊ້ດົນ ກໍໄດ້ຄັນນະ. ໂດຍ ໃຊ້ດົນ ໝາຍຄວາມວ່າມັນມີຜົນປະໂຫຍດຄັນນະ. ໄດ້ ລະຫວ່າງອັນຜູ້ຍິງກໍຫວັງປະໂຫຍດຕໍ່ຜູ້ຊາຍ ຜູ້ຊາຍກໍຫວັງປະໂຫຍດຕໍ່ຜູ້ຍິງ. ໂອ້ ໂດຍ ຫວັງໃຫ້ເຂົາເຈົ້າເອົາອົກເອົາໃຈ. ເມຍຫຼວງບໍ່ໄດ້ເລື່ອງແລ້ວແມ່ນບໍ່ຄັນນະ? ໂດຍ ໂດຍ ຂີ້ຄ້ານ ແລ້ວກໍບໍ່ເອົາໃຈ ແລ້ວກໍບໍ່ເຮັດອາຫານການກິນໃຫ້ ດ່າເກັ່ງ ເບື່ອກໍຫາເມຍນ້ອຍແມ່ນບໍ່? ຜູ້ທີ່ເອົາອົກເອົາໃຈເປັນເນາະ ໂອ້ຍ ຜູ້ທີ່ຮູ້ຈັກໃຈກັນນະ ເຖິງວ່າມັນຈະຫວັງປະໂຫຍດຈັ່ງໃດກໍຢ່າ ແລ້ວມັນເອົາໃຈເຮົາ ຮູ້ຈັກນວດແຂ້ງນວດຂາ ຮູ້ຈັກບົວລອຍ ໂອ້ ມັນກໍອັນນີ້ເດ້ຄັນນະ ປ່ຽນໄປເດ້. ຈັ່ງຊັ້ນເດ້. ເພາະສະນັ້ນໃນຄອງເຮືອນເນາະ ຄອງຊີບເນາະ ຄັນນະເນາະ ມີຄອງຊີບອີກອາຈານ. ຄອງຊີບຄັນນະ ຄອງຊີບກໍຄືທຳມາຫາກິນນີ້ນະ. ໂດຍ ໂດຍ ໝາຍວ່າເຮົາຮູ້ຈັກຄອງເຮືອນແລ້ວຕ້ອງຄອງຊີບ ຮູ້ຈັກເຮັດວຽກເຮັດງານ. ຄອງຊີບນີ້ພຸດທະເຈົ້າກໍອັນນັ້ນແຫຼະຄັນນະ ບອກໄວ້ແລ້ວ ໃຫ້ປະພຶດຕາມຫົວໃຈເສດຖີ. ໂດຍ ອຸອາກາສະ ອຸອາກາສະ ອຸອາ ອຸຖານະສຳມະດາ ໃຫ້ດຸໝັ່ນຂະຫຍັນຂັນແຂງ ທັງຜົວທັງເມຍ ທັງຜົວທັງເມຍ ຊ່ອຍກັນເດ້ຂະນ້ອຍ. ໂອ້ ບໍ່ແມ່ນວ່າຜົວຂະຫຍັນ ເມຍຄ້ານບໍ່ໄດ້ ຜົວຄ້ານເມຍຂະຫຍັນບໍ່ໄດ້ ຕ້ອງໄປນຳກັນຂະນ້ອຍ. ເຮັດວຽກນະ ເຮັດນາກໍເຮັດນຳກັນ ເຮັດໄຮ່ກໍເຮັດນຳກັນ ເຮັດຄ້າຂາຍກໍຄ້າຂາຍ ເຮັດນຳກັນ. ໜັກເອົາເບົາສູ້ ໜັກເອົາເບົາສູ້ ຊ່ອຍກັນແບກ ຊ່ອຍກັນຫາບ. ໂດຍ ໜັກຊ່ອຍກັນຫາບ ຫຍາບຊ່ອຍກັນດຶງ. ໂດຍ ໂອ້ ຜົວທໍ່ເມຍພາຍ ນັ້ນແຫຼະ. ໂອ້ຍ ເຂົ້າກັນດີ ຜົວຂັບລົດ ເມຍກໍເປັນແອັດຊະ ໂດຍ ເກັບເງິນ ນີ້ນະຂະນ້ອຍ. ໂອ້ ຂະນ້ອຍເຫັນນີ້ຖືກໃຈຂະໜາດເລີຍ. ມັນຈະບໍ່ຜິດບໍ່ຖຽງ ກິນກໍກິນນຳກັນ ມີເກືອກໍແບ່ງກັນກິນ ມີເຂົ້າກໍແບ່ງກັນກິນ ມີຂະໜົມກ້ອນໜຶ່ງກໍແບ່ງ ຈັ່ງຊີ້ຂະນ້ອຍ ຈັ່ງຊີ້ເນາະ. ຈຶ່ງສົມວ່າຄອງຊີບ ອ້າວ ດຸໝັ່ນຂະຫຍັນແຂງ ເຮົາເຫັນຄົນ ພີ່ນ້ອງຊາວຈີນ ພີ່ນ້ອງຊາວຫວຽດ ພີ່ນ້ອງຊາວອື່ນກໍຢ່າລະ ຊາວລາວ ຊາວປະເທດໃດກໍຕາມ ຖ້າຜູ້ໃດດຸໝັ່ນຂະຫຍັນ ຂະນ້ອຍບອກວ່າຮັບປະກັນເລີຍ ພຸດທະເຈົ້າຮັບຮອງເລີຍ ອຸດຖາຕາວິນທະເຕທະນັງ. ໂດຍ ຄົນດຸໝັ່ນມີຊັບ ມີຊັບ ພຸດທະເຈົ້າຕັດໄວ້ນີ້ເດ້. ອຸດຖາຕາວິນທະເຕ ຜູ້ໃດດຸໝັ່ນນີ້ຈະຕ້ອງປະສົບກັບຄວາມສຸກຄວາມຈະເລີນໄດ້. ຖ້າໝັ່ນຮຽນ ອາຈານວ່າຈັ່ງໃດ? ໂດຍ ກໍຈະມີຄວາມຮູ້ອາຈານ. ໝັ່ນເຮັດນາ ແລ້ວກໍຈະມີເຂົ້າກິນອາຈານ. ໝັ່ນຄ້າຂາຍ ກໍຈະມີເງິນມີຄຳໃຊ້ອາຈານ. ນັ້ນແຫຼະຂະນ້ອຍ ນັ້ນແຫຼະ ມາຈາກຄວາມດຸໝັ່ນເນາະອາຈານ. ດຸໝັ່ນເປັນພື້ນຖານກ່ອນຂະນ້ອຍ ອັນອື່ນເອົາໄວ້ກ່ອນ. ຄົນທີ່ເຮັດອີ່ຫຍັງສຳເລັດນີ້ມາຈາກຄວາມດຸໝັ່ນ. ໂດຍ ນະ ຕໍ່ໄປຂໍ້ທີສອງ ດຸໝັ່ນແລະຮັກສາ. ໂດຍ ເມື່ອຫາມາໄດ້ແລ້ວຕ້ອງ ຫາມາແລ້ວຮູ້ຈັກຮັກສາຂະນ້ອຍ ເກັບຮັກສາ ຮັກສາຄວາມຄຸນງາມຄວາມດີກໍຕ້ອງຮັກສາເດ້. ຮັກສາຊັບພາຍນອກ ໄດ້ເງິນມາຕ້ອງຮູ້ຈັກເກັບຈັກມ້ຽນ ອ້າວ ບໍ່ຊັ້ນກໍໂຈນມາປຸ້ນມາລັກເອົາເນາະ ອັນນັ້ນເນາະ. ຜົວເມຍນີ້ເນາະ ເພິ່ນບອກວ່າຈັ່ງໃດອາຈານ? ສ່ວນຫຼາຍເນາະ ສະໄໝກ່ອນເພິ່ນບອກວ່າເປັນເງິນເປັນຄຳນີ້ມອບໃຫ້ຜູ້ຍິງ ໂດຍ ໂດຍ ໃຫ້ເມຍເປັນ ໂດຍ ຜູ້ປົກປັກຮັກສາ. ໂດຍ ໂອ້ ຜູ້ຍິງຈະປະຢັດກ່ອນ. ຜູ້ຍິງເຂົາເຈົ້າເປັນແມ່ເຮືອນເນາະ ໂດຍ ເຂົາເຈົ້າຮູ້ໃຊ້ຈ່າຍເນາະ ເຂົາເຈົ້າ ຮູ້ໃຊ້ຈ່າຍ. ຜູ້ຊາຍນີ້ມືຫ່າງເດ້. ໂດຍ ມືຫ່າງ ແຕ່ຖ້າໜັກກໍຈະໜັກເກີນໄປອາຈານ. ໂດຍ ຢ່າງເຊັ່ນເອົາໄປຫຼົງຄຳອັນນັ້ນບໍ່ ອັນຄົນທີ່ນອກເໜືອຈາກຄົນຜູ້ທີໜຶ່ງຫັ້ນນະອາຈານ ໂດຍ ມັນຈະທຸ່ມເທເຕັມທີ່. ໂອ້ ນັ້ນແຫຼະຈະເສຍ ເພາະນັ້ນເມຍນີ້ຈະຮູ້ຈັກຈ່າຍ ຮູ້ຈັກອັນເກັບເນາະ. ໂດຍ ເກັບໄວ້ດຽວນີ້ກະເກັບໄວ້ໃນທະນາຄານບໍ ເກັບໄວ້ໃນຕູ້ເຊບເນາະ. ໂດຍ ໂດຍ ຄຳວ່າຮັກສານີ້ຮັກສາຫຼາຍຢ່າງ. ໂດຍ ຖ້າເຮົາມີເມຍ ເຮົາກໍຕ້ອງຮັກສາເມຍເຮົາເດ້. ເບິ່ງແຍງເມຍຢ່າງດີເດ້ ບໍ່ໃຫ້ຜູ້ອື່ນມາລັກເອົາເດ້ຂະນ້ອຍເນາະ. ກໍຄືເຮັດຕົວເອງໃຫ້ດີ ຮັກສາໃຫ້ດີຂະນ້ອຍ. ໂດຍ ໂດຍ ຮັກສາເຂົາໃຫ້ດີກໍຕ້ອງ ໂດຍ ແນວໄດ້ຜິດໃຈເຂົາກໍບໍ່ເຮັດເນາະ. ໂດຍ ໂດຍ ຮູ້ຈັກເວົ້າຈັກຈາ ຮູ້ຈັກຮັກສານ້ຳໃຈເນາະ ຮັກສານ້ຳໃຈ ຜູກພັນ ເມື່ອວ່າຮັກເມຍ ໂດຍ ໂດຍ ຮັກອັນງົວໃຫ້ຜູກ ໃຫ້ລູກໃຫ້ຕີ. ເຮົາປ່ຽນກໍໄດ້ຂະນ້ອຍ ໂດຍ ຮັກເມຍໃຫ້ຜູກ ໃຫ້ເມຍໃຫ້ຜູກ ຜູກອີ່ຫຍັງຕິ ເອົາຄຸນງາມຄວາມດີຜູກໄວ້ ຜູກໃຈໄວ້. ໂດຍ ກໍຜູກໄວ້ຫັ້ນແຫຼະ. ໂດຍ ໂດຍ ອັນນີ້ກໍຜູກພັນເນາະ. ໂດຍ ບັດນີ້ເຮົາມີຊັບສົມບັດ ເຮົາກໍຕ້ອງຮັກສາ. ບັດນີ້ເຮົາເອງເນາະ ໂດຍ ເຮົາເອງນີ້ເຮົາເປັນນັກຮຽນມີວິຊາ ເຮົາຕ້ອງຮັກສາມາດຕະຖານ. ຮັກສາເຄຣດິດ ການຮຽນຂອງເຮົາ ເຮົາໄດ້ເກຣດໃດ ເຮົາກໍຕ້ອງຮັກສາເກຣດຂອງເຮົາໄວ້ ບໍ່ໃຫ້ຕົກຕ່ຳ ຫຼືວ່າຮັກສາຄວາມປະພຶດຂອງເຮົາໄວ້ຂະນ້ອຍ. ໂດຍ ປະພຶດທາງກາຍ ທາງວາຈາ ທາງໃຈ ເຮົາເປັນຄົນມີສິນມີທຳ ເຮົາກໍຕ້ອງຮັກສາມາດຕະຖານເຮົາໄວ້ ຮັກສາຄວາມດີໄວ້. ໂດຍ ເໝືອນເກືອຮັກສາຄວາມເຄັມຫັ້ນແຫຼະ ໂດຍ ເນາະ. ໂດຍ ອັນນີ້ກໍຖືວ່າຂໍ້ທີສາມ ຂໍ້ທີສາມເລີຍ ຂໍ້ສາມນີ້ຄົບເພື່ອນດີງາມ. ຄົບແຕ່ຄົນດີຂະນ້ອຍ ຄົນດີ ຄົນພານນຳໄປຫາຜິດ ຄົບບັນດິດ ບັນດິດນຳໄປຫາຜົນ. ຄົບຄົນດີມີສີແກ່ຕົວແມ່ນບໍ່? ໂດຍ ຄົບຄົນຊົ່ວພາຕົວມົວໝອງ. ເຮົາຕ້ອງຄົບຄົນດີ. ໂດຍ ເພື່ອໃຫ້ຄອບຄົວ ພັດທະນາ ພັດທະນາຂຶ້ນ. ຖ້າເອົາຄົນບໍ່ດີມານະ ເໝືອນເອົາໄຟມາ. ໂອ້ ສົມມຸດເມຍນີ້ຄືກັນນະອາຈານ ຜົວເມຍຄືກັນເນາະ. ໂດຍ ຖ້າເຫັນຜົວເຫັນເມຍນີ້ນະ ໄປຄົບຄົນທີ່ບໍ່ດີນີ້ກໍດຶງອອກມາເນາະອາຈານ. ບໍ່ໄດ້ ບໍ່ ຫ້າມເລີຍ. ລູກເຮົາໄປຄົບຄົນນັກເລງ ພວກຕິດຢາບໍ ໂດຍ ຕິດການພະນັນ ບໍ່ຕ້ອງດຶງມາເລີຍ. ໄປຕິດອັນຄາຣາໂອເກະ ບໍ່ຕ້ອງດຶງ. ເນາະ ບໍ່ໄດ້ຂະນ້ອຍ. ໂດຍ ໂດຍ ບໍ່ໄດ້ ເຮົາຕ້ອງບໍ່ໃຫ້ຄົບ. ພະພຸດທະເຈົ້າຍັງບອກ ອະເສວະນາຈະພາລະນັງ ອັນນີ້ຂະນ້ອຍ. ໂດຍ ໃຫ້ຄົບເພື່ອນດີງາມ ບໍ່ໃຫ້ຄົບຄົນອັນຕະພານ ໂດຍ ໃຫ້ຄົບບັນດິດ ໃຫ້ຄົບຄົນດີເນາະ ໂດຍ ອັນນີ້ສຳຄັນ ຖ້າຄົບຄົນດີແລ້ວຈະດີໄປເບິດເລີຍຄັນເນາະ ໂດຍ ຄົບກັນກໍດີເນາະອາຈານ ໂດຍ ຜົວເມຍກໍດີເບິດ ດີເບິດ ອໍ ເຮົາຕ້ອງຮູ້ຈັກຄົບຄົນໄດ໋ ບໍ່ຄົບຄົນບໍ່ດີກໍບໍ່ດີເດ້ ໂດຍ ຕໍ່ໄປຄັນນະ ແລ້ວກໍຂໍ້ສຸດທ້າຍ ຂໍ້ສຸດທ້າຍນີ້ຕ້ອງຮູ້ຈັກພໍພຽງ ໂດຍ ຮູ້ຈັກໃຊ້ຈັກຈ່າຍ ກໍມີໜ້ອຍກໍຈ່າຍໜ້ອຍ ມີຫຼາຍກໍຈ່າຍໜ້ອຍຫັ້ນລະຄັນນະ ໂດຍ ເງິນຈະໄດ້ເຫຼືອເນາະ ໂດຍ ແບ່ງກິນແບ່ງໃຊ້ຫັ້ນນະ ໂດຍ ບໍ່ຟຸມບໍ່ເຟືອຍ ບໍ່ວ່າມີຫ້າກິນ 10 ຕິດໜີ້ຕິດສິນໄປທົ່ວທີບທົ່ວແດນ ບໍ່ແມ່ນນະ ຮູ້ຈັກຖານະ ປະຢັດຄັນນະ ອໍ ບໍ່ແມ່ນຂີ້ຖີ່ເດ້ ໂດຍ ອາຈານທີ່ວ່າ ໂອ້ຍ ຂີ້ຖີ່ ບໍ່ແມ່ນ ປະຢັດ ໃຊ້ຈ່າຍໃຫ້ເໝາະສົມກັບ ໂດຍ ຖານະ ເໝາະສົມ ຕົວເອງ ເຮົາມີລາຍໄດ້ໜ້ອຍ ເຮົາກໍຊິໄປໃຊ້ຈ່າຍຫຼາຍ ມັນກໍຕິດລົບຕົວເນາະ ໂດຍ ຕິດລົບ ແມ່ນບໍ່ ຫຼືວ່າເຮົາໄດ້ຫຼາຍ ເຮົາຈ່າຍຫຼາຍ ມັນກໍຕິດລົບຄືກັນ ຕິດລົບຄືກັນ ຕ້ອງວ່າມີຫຼາຍກໍຈ່າຍໜ້ອຍ ໂດຍ ມີໜ້ອຍກໍຈ່າຍໜ້ອຍຄືເກົ່າ ແຕ່ຖ້າມີແລ້ວບໍ່ຈ່າຍນີ້ອັນຕະລາຍເດ້ ໂອ້ ມີບໍ່ຈ່າຍນີ້ກໍຂີ້ຖີ່ຄືນັ້ນແຫຼະ ບໍ່ມີດີກວ່າ ບໍ່ມີຊະດີກວ່າ ບໍ່ເກີດປະໂຫຍດຄັນນະ ໂດຍ ຮູ້ຈັກໃຊ້ຈັກຈ່າຍ ຮູ້ຈັກທຳມາກິນ ຮູ້ຈັກລ້ຽງຄອບລ້ຽງຄົວ ຮູ້ຈັກລົງທຶນ ຮູ້ຈັກເກັບໄວ້ຮັກສາ ອໍ ມັນແບ່ງ ຕ້ອງແບ່ງອີກເນາະ ໂດຍ ແບ່ງ ເອື້ອເຟື້ອເຜື່ອແຜ່ ໂດຍ ອັນນີ້ເອື້ອເຟື້ອເຜື່ອແຜ່ ອັນນີ້ຄອງຊີບເນາະ ໂດຍ ເນາະ ຄອງຊີບ ໂດຍ ຄອງຊີບ ຖ້າຜູ້ໃດເຮັດຕາມອັນນີ້ ຮັບຮອງຄັນນະ ເຖິງບໍ່ຮັ່ງບໍ່ມີ ແຕ່ກໍບໍ່ທຸກ ໂອ້ ຮັບຮອງແລ້ວມີຢູ່ມີກິນແນ່ນອນ ເຫຼືອເຟືອດ້ວຍ ໂດຍ ເພິ່ນບອກວ່າຄອບຄົວຈະມີຄວາມສຸກນີ້ ກໍຕ້ອງມີຖານະທີ່ດີເດ້ອາຈານເນາະ ແມ່ນແຫຼະ ມີຢູ່ມີກິນເນາະ ໂດຍ ອາຈານເນາະ ບັດນີ້ມາຄອງທີສີ່ຊະເນາະ ຄັນນະເນາະ ໂດຍ ຄອງທີສີ່ ບັດນີ້ ຄອງທຳ ໂດຍ ຄອງທຳ ຄອງຮັກ ຄອງເຮືອນ ຄອງຊີບ ບັດນີ້ຄອງສຸດທ້າຍ ຄອງທຳ ໂດຍ ຄອງທຳ ເອົາແລ້ວ ຕ້ອງປະພຶດປະຕິບັດທຳຄັນນະ ໂອ້ ຮູ້ຈັກໃຫ້ທານ ຮູ້ຈັກຮັກສາສິນ ຮູ້ຈັກຟັງເທດຟັງທຳ ຮູ້ຈັກໄຫວ້ພະສວດມົນ ຮູ້ຈັກປະພຶດປະຕິບັດທຳເນາະ ນັ່ງສະມາທິ ໂດຍ ເຫັນບາງຄອບຄົວເຂົາໜ້ອຍໄປຮຽນ ອໍ ຍາມມື້ແລງເຂົາເຈົ້າຊິມີຫ້ອງພະ ໂດຍ ເຂົາເຈົ້າຈະໄປນັ່ງຫ້ອງພະ ເອີ້ນລູກເອີ້ນຫຼານໄປໄຫວ້ພະ ໂອ້ ເຂົານະ ໄຫວ້ພະ ໄຫວ້ພະແລ້ວນັ່ງສະມາທິ ເພາະເຂົາເຈົ້າໄປນຳກັນແລ້ວ ໂດຍ ເຂົາເຈົ້າໄປປະພຶດປະຕິບັດທຳຢູ່ວັດນັ້ນວັດນີ້ປະຈຳສິນ ເຂົາເລີຍມາເຮັດຢູ່ເຮືອນ ໂອ້ ເອົາມາເຮັດຢູ່ເຮືອນ ເອົາມາເຮັດຢູ່ເຮືອນເລີຍຄັນນະ ໂອ້ ຍົກວັດມາໄວ້ຢູ່ເຮືອນເລີຍ ໂດຍ ບ້ານສິນບ້ານທຳມັນຢູ່ເຮືອນເລີຍ ໂອ້ຍ ເປັນບ້ານສິນບ້ານທຳ ໂດຍ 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 ບາງເທື່ອກໍ ບາງຄົນກໍໄປຢູ່ໄປວັດ ແຕ່ເອົາໄປຖິ້ມໄວ້ວັດ ໂອ້ ບໍ່ໄດ້ເອົາມາເຮືອນເດ້ຄັນນະ ຮອດວັດແລ້ວກໍເຮັດ ນັ່ງດີໆ ຄືເກົ່າ ເຮັດຄືເກົ່າ ໂດຍ ເຄີຍເຮັດກິນເຮັດອີ່ຫຍັງກໍເຮັດຄືເກົ່າ ໂດຍ ບັດນີ້ບາງຄົນນີ້ເອົາມາເລີຍຄັນນະ ເອົາມາ ໂດຍ ມາໃຊ້ໃນຄົວເຮືອນເລີຍ ໂອ້ ຖ້າຈະໃຫ້ດີເນາະອາຈານເນາະ ໂດຍ ຢ່າພຽງແຕ່ວ່າໄປຢູ່ວັດເທົ່ານັ້ນເນາະອາຈານ ບໍ່ ບໍ່ໄດ້ ຈົ່ງນຳວັດມາສູ່ການປະຕິບັດ ຢູ່ ຄຳວ່າວັດນີ້ກໍຄືວັດຈິດວັດໃຈຫັ້ນເດ້ຄັນນະ ໂອ້ ໂດຍ ບໍ່ແມ່ນວ່າຢູ່ບ່ອນໜຶ່ງເປັນແນວໜຶ່ງ ຢູ່ບ່ອນໜຶ່ງເປັນແນວໜຶ່ງ ບໍ່ແມ່ນ ໂດຍ ຢູ່ວັດດີ ເອົາມານອກວັດແລ້ວເປັນອີກແນວໜຶ່ງ ດ່າເກັ່ງຢ່າງທີ່ເວົ້າໃຫ້ຟັງຢູ່ດອກ ດ່າ ບໍ່ອາຈານ ຢູ່ວັດມີແຕ່ຄົນດີອາຈານ ໂດຍ ໄດ້ຟັງກໍໄດ້ຟັງແຕ່ສິ່ງທີ່ດີໆ ແມ່ນຫຍັງກໍດີ ໂອ້ ສິ່ງແວດລ້ອມດີເນາະ ໂດຍ ກັບມາເຮືອນປຸບອາຈານ ເລີ່ມເຫັນແລ້ວ ໂອ້ ເຫັນອະນິດຈັງເລີຍ ອ້າວ ມາໄວ້ບໍ່ເປັນລະບົບລະບຽບເນາະ ໂດຍ ຈັກເສື້ອຜ້າອາພອນເຮຍ ໄວ້ພາດໄປທົ່ວທີບທົ່ວແດນ ຂອງໃຊ້ຂອງສອຍລະເກະລະກະເຕັມໄປເບິດທັງເຮືອນ ສູນກຶກຂຶ້ນແມ່ນບໍ່ ໂດຍ ຜີເຂົ້າເທົ່ານີ້ເນາະ ຜີເຂົ້າເລີຍ ເທວະດາອອກອາຈານ ເທວະດາອອກ ຜີເຂົ້າ ໂອ້ຍ ຈັ່ງຊີ້ກໍຕ້ອງເອົາມາໃນເຮືອນ ເອົາທຳມະມາສູ່ເຮືອນ ຈະເປັນບ້ານທຳ ບ້ານສິນ ໂດຍ ບ້ານທຳ ບ້ານເຢັນຫັ້ນນະ ໂດຍ ບ້ານເຢັນເນາະອາຈານເນາະ ເພາະສະນັ້ນນີ້ ຖ້າຜົວເມຍໄປໃຫ້ທານກໍໄປນຳກັນ ໄປຮັກສາສິນກໍໄປນຳກັນ ໄປຈະເລີນພາວະນາມານຳກັນ ຢູ່ເຮືອນກໍໄຫວ້ພະສວດມົນນຳກັນ ເຮັດຫຍັງນຳກັນ ກາຍວາຈາໃຈດີນຳກັນ ໂອ້ຍ ຂະໜາດລຽບຮ້ອຍແລ້ວ ໂດຍ ອັນນີ້ຈະຕົກຢູ່ໃນຜົວເທວະດາ ເມຍເທວະດາ ໂອ້ຍ ເປັນອັນນັ້ນເລີຍຂະໜາດ ໂດຍ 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 ໂອ້ ຢູ່ຮ່ວມກັນມີຄວາມສຸກເນາະ ເມື່ອຜົວເມຍນີ້ອາຈານ ເພິ່ນບອກວ່າຢູ່ຮ່ວມກັນມີຄວາມສຸກ ມີທຳມະມີຫຍັງແລ້ວ ມັນຈະສົ່ງຜົນເຖິງລູກ ແນ່ນອນ ແບບພິມເດ້ຂະໜາດ ໂອ້ ອາຈານທີ່ຫຼໍ່ພະນີ້ ອາຈານປັ້ນງາມເນາະ ເຮັດແບບງາມ ໂດຍ ເຮັດພິມງາມ ມັນຫຼໍ່ກໍງາມເດ້ຂະໜາດ ພໍ່ແມ່ນັ້ນເປັນແບບຂອງລູກເດ້ ໂດຍ ຖ້າວ່າແບບແຕກແບບບໍ່ດີ ຫຼໍ່ອອກມາໂລດ ໂດຍ ບອກມາ 10 ຫຼໍ່ອອກມາ 10 ອັນ 10 ອັນ ຮູບກໍເປັນຮູບແຕກ ຮູບບໍ່ງາມ ໂດຍ ເພິ່ນບອກວ່າພໍ່ເປັນກາ ແມ່ເປັນກາ ພິມອອກມາມັນກໍເປັນກາຄືກັນເນາະອາຈານ ກາຄືກັນ ແຕ່ຖ້າແມ່ພິມນີ້ອາຈານເປັນຫົງຄືກັນ ໂດຍ ລູກອອກມາກໍຈະເປັນຫົງຄືກັນ ເປັນຫົງຄືກັນເບິດ ໂດຍ ພໍ່ສິນແມ່ທຳ ລູກກໍສິນທຳຄືກັນ ອໍ ຖ້າພໍ່ໄປຕິດການພະນັນເນາະ ຢ່າງບາງຄົນ ອັນນີ້ປະທານໂທດເດີ ອັນນີ້ບໍ່ແມ່ນມາເວົ້າໃສ່ ບາງຄົນຫັ້ນນະ ອຸ້ມລູກໄປຫຼິ້ນໄພ້ຫັ້ນນະ ໂອ້ຍ ໂອ້ ມີບໍ່ອາຈານ? ມີຫັ້ນນະ ອຸ້ມລູກ ບັດນີ້ອຸ້ມລູກກິນເຫຼົ້າຫັ້ນນະ ໂອ້ ໄປກິນອັນ ໂອ້ຍ ອັນຂອງມຶນເມົານີ້ນະ ເອົ້າ ມັນກໍຝຶກຝົນມາແຕ່ນ້ອຍ ມັນກໍຄັກຫັ້ນແຫຼະ ອຸ້ຍ ບາງຄົນບໍ່ທັນໄດ້ເກີດຊ້ຳອາຈານ ໂດຍ ເອົານ້ຳອັນນັ້ນຖອກຢູ່ໃນທ້ອງ ອຸ້ມ ມີທ້ອງໄປຫຼິ້ນໄພ້ເນາະ ໄປຫຼິ້ນການພະນັນເນາະ ເອົາແຕ່ພຸ້ນໄດ້ມານະອາຈານ ໂອ້ ມັນກໍເລີຍເຂົ້າທາງແລ້ວຫັ້ນນະ ໂດຍ ຊ້ອມມາແຕ່ພຸ້ນເນາະ ຊ້ອມມາແຕ່ພຸ້ນ ລູກມັນກໍເກັ່ງແຫຼະ ໂອ້ຍ ໄດ້ແມ່ ເກີດມາຍັງມາຫາໄປຫຼິ້ນອີກ ໂດຍ ອາຈານ ຢ່າລືມເດ້ອາຈານ ຢ່າລືມວ່າ ໂດຍ ລູກໝາກໄມ້ບໍ່ຫຼົ່ນໄກຕົ້ນ. ໂອ້ ໂດຍ ເຊື່ອ ມັນຈະໄດ້ແນວໂລດຂະໜາດ. ໂດຍ ພໍ່ແບບໃດແມ່ແບບໃດ ແມ່ນລູກແນວນັ້ນໂລດໃດ໋. ໂອ້ ໄດ້ແນວແມ່. ບາງເທື່ອພໍ່ແມ່ດີ ລູກຍັງອອກທາງບໍ່ດີກໍຍັງມີ. ໂດຍ ຖ້າວ່າລູກພໍ່ແມ່ແນວນັ້ນນະ ບໍ່ຕ້ອງຫ່ວງຫັ້ນນະ. ບໍ່ຕ້ອງຫ່ວງເລີຍ ລູກນີ້ ໂດຍ ວ່າ ບັດນີ້ເນາະ ອັນຈະມ້ວນທ້າຍດອກວ່າ ໂດຍ ໂອ້ ເວລາກໍລ່ວງເລີຍມາ ກໍ ໂດຍ ຄືວ່າໃກ້ຈະໄດ້ເວລາຕອບບັນຫາຈັກເລັກຈັກນ້ອຍເນາະ. ໂດຍ ໂດຍ ມ້ວນ ບາດນີ້ ບາງຄົນເນາະ ຜົວເມຍຮັກກັນ ປາດຖະໜາຢາກພົບພໍ້ກັນເດ້. ໂດຍ ມີບໍ່ອາຈານວ່າ? ໂອ້ ມີ ມີຫຼາຍ. ຂໍໃຫ້ໄດ້ເກີດພົບກັນເດີ ຊາດໃດກໍໄດ້. ແຕ່ວ່າປາດຖະໜານັ້ນກໍຈະໄດ້ແຕ່ປາດຖະໜາ ຖ້າບໍ່ປະພຶດປະຕິບັດທຳ ຕາມທີ່ພຸດທະເຈົ້າຕັດໄວ້. ໂດຍ ໂດຍ ພຸດທະເຈົ້າບອກວ່າ ຖ້າຜົວເມຍຄູ່ໃດຢາກພົບພໍ້ກັນທຸກຊາດ ໃຫ້ປະພຶດທຳສີ່ຂໍ້. ສີ່ຂໍ້ອີກແລ້ວ. ໂດຍ ໂອ້ ມີແຕ່ຫຼັກສີ່ມື້ນີ້. ໂດຍ ໃຫ້ມີສັດທານຳກັນຂະໜາດ. ໂອ້ ໂດຍ ມັນຊິໄປຕີເລກບໍ່ຂະໜາດ. ໂອ້ ຕາຍແລ້ວເນາະ. ໂດຍ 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 ເພິ່ນບອກຕ້ອງໃຫ້ມີສັດທາ ເຊື່ອກຳ ຜົນຂອງກຳ ເຊື່ອຄຸນພະສີລັດຕະນະໄຕ ເຊື່ອພະພຸດ ພະທຳ ພະສົງ ນຳກັນຂະໜາດ. ໂດຍ ມີສັດທາ ເຮັດວ່າເຮັດບຸນໄດ້ບຸນ ເຮັດວ່າເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວຫັ້ນນະ ເນາະ. ໂອ້ ໂດຍ ໂດຍ ແລ້ວກໍຜົວກໍຖືສິນຫ້າ ສິນຫ້ານຳກັນ ຫຼືໄປຖືສິນແປດກໍຖືສິນແປດນຳກັນເນາະ. ໂດຍ ໂດຍ ແລ້ວກໍມີຈາຄະ ຈາຄະ ໃຫ້ທານຫັ້ນນະ. ໂດຍ ຮູ້ຈັກໃຫ້ທານນຳກັນ ໃຫ້ທານກໍໄປນຳກັນ ໃສ່ບາດນຳກັນ. ໂດຍ ໃສ່ນຳກັນ. ໂດຍ ແລ້ວກໍມີປັນຍາ ຮູ້ບາບບຸນຄຸນໂທດນຳກັນ. ໂອ້ ໂດຍ ໂດຍ ສິ່ງດີບໍ່ດີ ເປັນປະໂຫຍດບໍ່ເປັນປະໂຫຍດ ຕ້ອງຮູ້. ໂດຍ ໂດຍ ຖ້າມີຄົບສີ່ກັນເນຍ ຮັບປະກັນ ຮັບປະກັນເລີຍ ຕິດກັນອ່ອນຕ້ອນເລີຍຂະໜາດ. ໂອ້ ໄປໃສກໍໄປນຳກັນ ເກີດນຳກັນ ເພາະເປັນເທວະດານຳກັນເດ້. ໂອ້ ເປັນມະນຸດກໍເປັນມະນຸດເທໂວຂະໜາດ. ໂອ້ ມະນຸດສະເທໂວເດ້. ໂດຍ ເປັນມະນຸດເທໂວ ຕາຍໄປກໍເປັນເທວະດາແທ້ເນາະ. ໂດຍ ເປັນເທວະດາແທ້ ເປັນມະນຸດກໍເປັນມະນຸດເທວະດາຢູ່ແລ້ວ ຕາຍໄປກໍເປັນເທວະດາແທ້ອີກ. ໂອ້ ມັນກໍໄປພໍ້ກັນທຸກຊາດນັ້ນແຫຼະຂະໜາດ ມາເກີດກໍມາເກີດນຳກັນອີກ. ໂດຍ ນັ້ນນະ ມາແຕ່ງງານກັນອີກ ປະພຶດທຳນຳກັນອີກ ນັ້ນໄປນັ້ນນະ ຈົນສຸດທ້າຍ ຄືພະໂພທິສັດນັ້ນນະ. ໂດຍ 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 ເນາະ ນັ້ນໆເນາະ. ອັນນີ້ກໍ ອ້າວ ຄວາມຮັກອາຈານສະຫຼຸບຈັກເລັກຈັກນ້ອຍແລ້ວ ເຮົາກໍຊິເຂົ້າການຕອບບັນຫາເລີຍຂະໜາດ. ໃນ ເພາະສະນັ້ນ ອອກຕົນຍາດໂຍມເນາະ ທ່ານຜູ້ຟັງທີ່ກຳລັງຟັງລາຍການຢູ່ຂະນະນີ້ເນາະ ຂໍໃຫ້ເຮົາມີຄວາມຮັກໃນຄອບຄົວໃຫ້ດີ ເພາະວ່າຊີວິດຂອງເຮົານີ້ນະ ຢູ່ໃນຄອບຄົວ ຖ້າເຮົາບໍ່ຮັກຄອບຄົວ ບໍ່ຮັກຜົວ ບໍ່ຮັກເມຍ ເຊິ່ງກັນແລະກັນນີ້ ຢ່າຫວັງຄວາມຮັກຈາກຄົນອື່ນ ເພາະຄົນອື່ນບໍ່ໄດ້ຢູ່ນຳເຮົາ. ເພາະສະນັ້ນ ຈົ່ງເອົາໃຈໃສ່ໃຫ້ເປັນພິເສດ ຖອນຈິດຖອນໃຈຂອງເຮົານີ້ ເພື່ອຜູ້ນັ້ນ ເພື່ອຄວາມຮັກຈະໄດ້ຍືນຍົງ ແລະກະຖາວອນຕະຫຼອດໄປເນາະ. ຮັກກໍຕ້ອງຮັກດ້ວຍເມດຕາເນາະ. ໂດຍ ຮັກກໍຮັກດ້ວຍຄວາມເມດຕາ ຮັກເພື່ອໃຫ້ ຢ່າຫວັງດີ ຫວັງ ໂດຍ ຫວັງດີ ຄວາມສຸກ ໃຫ້ຜູ້ອື່ນນັ້ນມີຄວາມສຸກ. ເມື່ອຜູ້ອື່ນມີຄວາມສຸກແລ້ວ ແນ່ນອນເຂົາຈະໃຫ້ຄວາມຮັກຕອບ ສະທ້ອນຕ້ອນ ໂດຍ ຍ້ອນກັບມາ. ອ້າວ ກໍຖືວ່າຍືນຍາວເນາະ ຍືນຍົງເນາະ ໂດຍ ແລ້ວກໍຄອບຄົວອົບອຸ່ນເນາະ. ໂດຍ ແລ້ວກໍບໍ່ແຕກບໍ່ແຍກ ບໍ່ຮ້າງບໍ່ປະເນາະ. ເອົ້າ ເຂົ້າລາຍການຕອບບັນຫາດີກວ່າ. ໂອ້ ຕອບບັນຫາເນາະ. ເພາະວ່າຖ້າບໍ່ຕອບ ອອກຕົນຍາດໂຍມກໍຊິວ່າ ເອົ້າ ເວົ້າຢ່າງດຽວ ບໍ່ຕອບ. ດຽວຜິດຫວັງ. ຜິດຫວັງ. ຮັລໂຫຼ ຈະເລີນພອນ. ຈະເລີນພອນອາຈານ. ນະມັດສະການເດີ. ຖາມບັນຫາໜຶ່ງນະອາຈານ. ອ້າວ ໄດ້ ໄດ້ ຖາມມາເລີຍ. ກ່ຽວກັບພະອາຈານນະ ຖວາຍປັດໄຈຍະທານ ສີລະວັດກໍບໍ່ໄດ້ຖວາຍ ຫຼືວ່າພະອາຈານຖວາຍ ຮັບກໍແມ່ນພະອາຈານ ຖວາຍກໍພະອາຈານຫັ້ນນະ ມັນເປັນຈັ່ງໃດເນາະ? ອໍ ຄູບາ ສີລະວັດຮັບບໍ່? ສີລະວັດເປັນຜູ້ຖວາຍ ພະອາຈານນະຮັບບໍ່? ຄືວ່າຟັງວ່າ ຄືວ່າບໍ່ຄັກວ່າ ເຂມະຕົວເອງເນາະ ຮັບ ແບບທີ່ວ່າອະທິຖາມະ ອະທິຖາ ແລ້ວແມ່ນຕົນເອງຫັ້ນນະ ມັນເປັນແນວໃດນັ້ນນະເນາະ? ອໍ ຖາມເພິ່ນຕົວນີ້ ວ່າຄວນຫຼືບໍ່ຄວນຊັ້ນບໍ່ ພະອົງເນາະ? ເຈົ້າ ເຈົ້າ ເຈົ້າ. ອໍ ຈະເລີນພອນ ດຽວຖາມພະອາຈານໃຫ້ເນາະ. ຈະເລີນພອນ. ໂດຍ ພະອາຈານ ຄືອອກຕົນຍາດໂຍມເພິ່ນມີຄວາມສົນໃຈຢາກຖາມວ່າ ເວລາເຂົ້າໄປວັດນີ້ເນາະ ບາງເທື່ອເນາະ ບໍ່ມີສາລະວັດ ເພາະວ່າບາງຄົນເພິ່ນກໍວ່າສີລະວັດ ບໍ່ມີສາລະວັດຖວາຍ ນຳຖວາຍທານເນາະ ນຳຖວາຍທານ ບັດນີ້ມີແຕ່ຄູບາອາຈານບອກເອງ ບອກຖວາຍເອງ ແລ້ວກໍຮັບເອງນີ້ນະ ພະອາຈານ ຄວນບໍ່ ເພິ່ນວ່ານະ? ຖ້າບໍ່ມີແທ້ໆກໍບໍ່ເປັນຫຍັງຂະນະ ບໍ່ເປັນຫຍັງເນາະ ເພາະວ່າເພິ່ນພາວ່າຊື່ໆເດ້. ອໍ ເພິ່ນພາອອກຕົນຍາດໂຍມວ່າ ຈະຮັບສີນນີ້ຂະນະ ໂດຍ ຮັບສີນນີ້ນະ ຜູ້ໃດພາຜູ້ໃດວ່າ ແລ້ວຄູບາອາຈານພາເວົ້າໜ້ອຍ ຄູບາອາຈານພາເວົ້າໄດ້ຮັບສີນ ອໍ ມີນີ້ເດ້ ບໍ່ແມ່ນເພິ່ນໄດ້ ມີເດ້. ໂດຍ ຖ້າແມ່ນແປອອກໄປເນາະ ໂດຍ ຜູ້ຂ້າຂໍສະມາທານງົດເວັ້ນຈາກການຂ້າສັດ. ໂດຍ ບໍ່ແມ່ນອາຈານເດ້. ບໍ່ແມ່ນ. ຕ້ອງເວົ້າພາວອອກຕົນຍາດໂຍມເວົ້າ. ເພິ່ນນຳແນວ. ບາງຄົນເດີ ຂະນັ້ນເດີ ໂດຍ ເພາະວ່າເຮົານີ້ບໍ່ຄ່ອຍໄດ້ສຶກສາຮຽນເປັນອັນນີ້ຂະນັ້ນເນາະ. ໂດຍ ຕັ້ງແຕ່ໄຫວ້ພະກໍຄູບາອາຈານພາເວົ້າ. ໂດຍ ຖວາຍທານ ຮັບສິນເນາະ. ໂດຍ ຄູບາອາຈານກໍພາ ແລ້ວກໍຖວາຍທານ ຄູບາອາຈານກໍຕ້ອງພາ. ໂດຍ ຄູບາອາຈານຕ້ອງສອນເຂົາໃຫ້ເຂົາເຈົ້າຈຳໄດ້. ບໍ່ແມ່ນຕ້ອງມີສີລະວັດຜູ້ດຽວເດ້ຂະນັ້ນເດີ. ໂດຍ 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 ຢາກໃຫ້ມີຫຼາຍໆຄົນ. ຢາກໃຫ້ທຸກຄົນເວົ້າຖວາຍທານໄດ້ເບິດ. ໂດຍ ມີອີກວິທີໜຶ່ງຂະນັ້ນເດີ. ໂດຍ ໂດຍ ກໍໄດ້. ຖ້າເປັນໄປໄດ້ນີ້ ທຸກຄົນຕ້ອງວ່າໄດ້. ໂດຍ ໂດຍ. ແລະອີກວິທີໜຶ່ງ ໃຫ້ຂຽນໃສ່ເຈ້ຍຕິດໄວ້ ໃຫ້ອ່ານນຳຫັ້ນເລີຍຂະນັ້ນ. ບໍ່ຈຳເປັນຕ້ອງວ່າໄປເພິ່ງແຕ່ສາລະວັດ. ບໍ່ຕ້ອງໄປເພິ່ງ ຄົນທາງບ້ານໄປເພິ່ງຜູ້ດຽວ ເຂົາກໍມີວຽກແມ່ນບໍ່ຂະນັ້ນເນາະ. ໂດຍ ໂດຍ ໂດຍ. ເພາະສະນັ້ນເນຍ ທຸກຄົນຕ້ອງຮູ້ໜ້າທີ່. ຄວນທີ່ຈະຮຽນຮູ້ ແລ້ວກໍຮູ້ໜ້າທີ່ຂອງ ເຂົາເວົ້າພາສາບາລີ ເຮົາເວົ້າພາສາລາວກໍໄດ້. ເວົ້າແນວໃດຂະນັ້ນ. ໂດຍ ໂດຍ. ຜູ້ຂ້າຂໍຖວາຍວັດຖຸປັດໄຈເຫຼົ່ານີ້ໃຫ້ແກ່ພະເຈົ້າພະສົງ. ໂດຍ ຂໍໃຫ້ຜູ້ຂ້າ ຈົ່ງເປັນເຫດເປັນໃຈຜູ້ຂ້ານີ້ໄດ້ຮັບຄວາມສຸກໃນຊາດນີ້ ແລະ ໃນຊາດໜ້າ ຫຼືເຖິງພະນິບພານ. ເວົ້າຄວາມລາວກໍໄດ້. ບໍ່ຈຳເປັນຕ້ອງເວົ້າພາສາບາລີ. ໂດຍ. ເນາະອາຈານເນາະ. ແລ້ວບໍ່ເວົ້າໄດ້ບໍ່ອາຈານວ່າ? ເອົາ. ບໍ່ເວົ້າກໍໄດ້ພາສາບາລີນະ. ບໍ່ເວົ້າພາສາບາລີ ແລະ ບໍ່ເວົ້າພາສາລາວ ແລ້ວຍົກຖວາຍເລີຍໄດ້ບໍ່? ຖວາຍເລີຍກໍໄດ້. ໄດ້ ເຫັນບໍ່? ແລ້ວປາດຖະໜາເອົາກໍໄດ້. ຊື່ວ່າທານຄືກັນແມ່ນບໍ່? ໂດຍ ທານ. ນາ. ໂດຍ ໂດຍ. ແຕ່ວ່າບໍ່ຄັກ. ໂດຍ ສ່ວນຫຼາຍຄົນເຮົາໄປຕິດ. ບັດນີ້ເຮົາມັກແນວໃດ ເຮົາເວົ້າເອົາຊິບໍ່ດີກ່ອນບໍ່? ໂອ້ຍ ດີກ່ອນອາຈານ. ເວົ້າຄວາມລາວ ພະເພິ່ນກໍຮູ້ ເຮົາກໍຮູ້ເນາະ. ໂດຍ ຜູ້ຂ້າຂໍຖວາຍອາຫານການກິນອັນນີ້ໃຫ້ແກ່ພະເຈົ້າພະສົງສາມະເນນ. ໂດຍ. ໃຫ້ຈົ່ງເປັນເຫດເປັນປັດໄຈຜູ້ຂ້າເຖິງພົ້ນຈາກທຸກ ປະສົບສຸກອັນໄພບູນ ຄືກ່າວ ໂດຍ ຄືມັກຜົນນິບພານ ຫຼືວ່າໃຫ້ຜູ້ຂ້າໄດ້ມະນຸດສົມບັດ ສະຫວັນສົມບັດ ນິບພານສົມບັດ ແຮງຄັກ. ໂອ້ຍ ຂະນ້ອຍວ່ານະ. ແຕ່ສ່ວນຫຼາຍເປັນນີ້ອາຈານ. ຄົນເຮົານີ້ນະ ຕົວເອງເວົ້າຢ້ານບໍ່ຄັກອາຈານ ບໍ່ທໍ່ນັກປາດອາຈານເພິ່ນເວົ້າ ເພິ່ນເວົ້າຄຳຕົງຕົວດີ ອາຈານເວົ້າຫຼາຍນີ້ມັກຄົນເຮົາ. ເອົ້າ. ຖາມວ່າຖືກບໍ່? ຖ້າສົມມຸດວ່າເລື່ອງກິນນະ ໂດຍ ອາຈານໃຫ້ຄົນອື່ນກິນແທນດີບໍ່ລະ? ໂອ້ ກໍບໍ່ແລ້ວອາຈານ. ໃຫ້ຜູ້ອື່ນຟັງແທນດີບໍ່ລະ? ບໍ່. ໃຫ້ຜູ້ອື່ນເຮັດແທນດີບໍ່ລະ? ບໍ່. ອັນນີ້ກໍຄືກັນ ຖ້າເຮົາເຮັດໄດ້ນະ ເຮົາເຮັດເອົາຈະດີກວ່າຂະນ້ອຍ. ໂອ້ຍ. ເຮົາເຮັດນີ້ ເຮົາມັກແນວໃດ ເຮົາເວົ້າແນວນັ້ນເນາະ. ໂດຍ. ສູ້ເຮົາແຕ່ງອາຫານນີ້ ຖ້າເຮົາແຕ່ງເປັນ ເຮົາມັກລົດເຜັດ ເຮົາກໍໃສ່ເຜັດຫຼາຍໆ. ໂດຍ. ມັກຫຍັງກໍໃຫ້ປຸງເອົາເນາະ. ແຕ່ເປັນຄົນເຮົານີ້ມັກງ່າຍອາຈານ ແມ້ແຕ່ຢາດນ້ຳອາຈານ. ໂດຍ. ຍັງໃຫ້ພະຢາດໃຫ້ອາຈານ. ໂທ້ ມັນເລື່ອງຂອງຕົວເອງແທ້ໆເນາະ. ໂດຍ. ຫາພະຢາດໃຫ້ເລີຍນີ້ ແຕ່ງຂັນໃຫ້ອີກອາຈານ. ນີ້ ຂ້ານ້ອຍບອກວ່າເຮັດເອົາເອງຈະດີທີ່ສຸດ. ເຮັດນີ້ກະ ໂດຍ ອາຈານຢືມດັງຄົນອື່ນຫາຍໃຈຈະຄັກບໍ່ລະ? ໂອ້ຍ ຢືມຂາເຂົາເຈົ້າຍ່າງຄັກບໍ່ລະ? ໂດຍ. ແນ່. ຂະໜາດຢືມອົກຊີມາຫາຍໃຈຍັງ ໂດຍ ຍັງຍາກແລ້ວ. ສົມມຸດເຮົາອ່ານໜັງສືອອກ ເຮົາຈະຄວນອ່ານເອງບໍ່? ຄວນອ່ານເອງແລ້ວອາຈານ. ຈະໃຫ້ຄົນອື່ນອ່ານເຮັດຫຍັງ? ໂດຍ. ອັນນີ້ກໍໄຫວ້ພະເປັນ ຈະໃຫ້ຜູ້ໃດພາເວົ້າ? ເຮົາສະມາທານສິນເອງກໍສະມາທານເອງໂລດ. ໂດຍ. ຂະນ້ອຍ ເຮົາຖວາຍທານເປັນກໍຄວນສະມາທານ ຖວາຍທານເອງເລີຍ ບໍ່ຕ້ອງໃຫ້ຄົນອື່ນ. ໂດຍ. ຂະນ້ອຍ. ໂດຍ. ເປັນອັນນັ້ນເນາະ. ໂດຍ ຂະນ້ອຍ. ອັນນີ້ຖ້າວ່າຈຳເປັນ ເປັນເປ້ຍເປັນງ່ອຍ ມີປາກກໍຄືເປັນກຶກເປັນໃບ້ຫຼາຍກໍໄດ້ເນາະ. ເອົາໄປວ່າປິດຕົວເອງໝົດເລີຍອາຈານ. ໂດຍ. ແລ້ວໄປມອບຄວາມເປັນໃຫຍ່ໃຫ້ຜູ້ອື່ນໝົດ. ໂອ້ ຂະນ້ອຍວ່າເສຍ ເຫັນບໍ່? ຍ້ອນວ່າເຮົາຊິມັກແຕ່ເພິ່ງພາຄົນອື່ນ ບໍ່ກຸ້ມຕົວເອງ. ໂດຍ. ມັນຈຶ່ງບໍ່ພັດທະນາ. ການພັດທະນາໃນບ້ານ ທັງບ້ານຄອບຄົວກໍດີ ທັງບ້ານ ທັງວັດທັງວາກໍດີ ເຮົາເພິ່ງແຕ່ຄົນອື່ນຢູ່. ໂດຍ. ມັນກໍເລີຍບໍ່ພັດທະນາ. ເພາະນັ້ນຕ້ອງອອກຕົນຍາດໂຍມເດີ ຈຳເປັນອີ່ຫຼີ ຖ້າວ່າບໍ່ໄດ້ຄູບາອາຈານພາເວົ້າກໍບໍ່ຜິດອີ່ຫຍັງດອກ. ໂດຍ. ຫຼືວ່າເຮົາເວົ້າພາສາບາລີບໍ່ໄດ້ ເວົ້າຄວາມລາວ ຄວາມດ່ານເຮົານີ້ນະ ແຮ່ງດີ. ອ້າວ ກໍຄືວ່າແຈ່ມແຈ້ງເນາະ ຂະນ້ອຍເນາະ. ໂດຍ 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 ແຈ້ງແລ້ວອາຈານ. ອ້າວ ຄຳຖາມຕໍ່ໄປເນາະ. ຕໍ່ໄປເຊີນເລີຍເດີ 03023821 ສາຍເພິ່ນໂທເຂົ້າມາ. ກໍຖືວ່າເວົ້າຂ້າເວລາໄປເນາະ. ໂດຍ ຂະນ້ອຍ. ຄົນເຮົານີ້ຖ້າເຮັດໄດ້ດ້ວຍຕົວເອງ ມັນຈະພາກພູມໃຈຂະນ້ອຍ. ໂດຍ. ອີ່ມອົກອີ່ມໃຈ ເປັນອັນນັ້ນ. ໂດຍ. ແຕ່ອັນໃດກໍລໍໝູ່ ບັດນີ້ໝູ່ບໍ່ເຮັດໃຫ້ກໍຄຽດເນາະ ຂະນ້ອຍເນາະ. ໂດຍ. ໃຈຮ້າຍຄຽດໃຫ້ໝູ່ ຫຼືວ່າໝູ່ເວົ້າບໍ່ຖືກໃຈ ເຮັດບໍ່ຖືກໃຈກໍຄຽດອີກແມ່ນບໍ່? ໂດຍ. ເພາະສະນັ້ນເຮັດເອົາເອງວ່າຈະດີກວ່າ. ມາຄົບກັບເຮົາ ຫຼືວ່າມາຕີສະໜິດກັບເຮົາ ທັງທີ່ເຮົາບໍ່ຮູ້ຈັກເຂົາເຈົ້າເລີຍວ່າເຂົາເຈົ້າເປັນຄົນນິໄສແນວໃດຫັ້ນນະອາຈານ. ແລ້ວເຮົາຊິມີວິທີປ້ອງກັນຕົວເອງແນວໃດ ຫຼືວ່າຊິເປັນໝູ່ເປັນຄູ່ກັບເຂົາເຈົ້າເລີຍບໍ່ອາຈານ? ອັນນີ້ກໍຕ້ອງຮູ້ຈັກຫັ້ນນະ ຟັງຫູໄວ້ຫູກ່ອນ ຢ່າຟ້າວ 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 ຢ່າຟ້າວເຊື່ອ. ໂດຍ. ແລ້ວກໍວິທີພິສູດເນາະ ໄລຍະທາງພິສູດມ້າ ການເວລາພິສູດຄົນນີ້ນະ. ການເວລາພິສູດຄົນ ໝາຍຄວາມວ່າໃຊ້ເວລາ. ຕ້ອງໃຊ້ເວລາເບິ່ງກ່ອນເນາະ. ເບິ່ງແຕ່ກ່ອນ ເບິ່ງໜ້າເບິ່ງຫຼັງ ເບິ່ງໜ້າເບິ່ງຫຼັງ. ໂອ້ ເບິ່ງໜ້ານີ້ກໍຄືວ່າ ການເວົ້າການຈາບໍ່? ໂດຍ. ເບິ່ງຫຼັງກໍໝາຍຄວາມວ່າປະຫວັດເຂົາເຈົ້າມາ ເຂົາເປັນຄົນແນວໃດ ສືບເບິ່ງກ່ອນ. ເຮົາມີໝູ່ມີພວກຢູ່ໝ່ອງໃດ ມີບ້ານຢູ່ໝ່ອງໃດ ເຮົາກໍຕ້ອງຮູ້ຈັກທີ່ຫົວຕີນປາຍນອນກ່ອນຫັ້ນນະ. ໂດຍ. ເຮົາຈະໄປໄວ້ໃຈຄົນສະໄໝນີ້ເລີຍບໍ່ໄດ້ ເພາະຄົນສະໄໝນີ້ບໍ່ຄ່ອຍມີສິນມີທຳ. ໂດຍ. ເປັນຄົນມັກຂີ້ສໍ້ຂີ້ໂກງຫັ້ນນະ. ສ່ວນຫຼາຍຄົນເຮົານີ້ ສ່ວນຫຼາຍຄົບຜູ້ອື່ນເພື່ອຜົນປະໂຫຍດ. ໂດຍ. ເຂົາກໍຄົບເຮົາເພື່ອຜົນປະໂຫຍດ. ໂອ້ ຄືກັນ. ໂດຍ. ເພາະນັ້ນຕ້ອງລະມັດລະວັງ ຢ່າໄປໃຈງ່າຍ ຢ່າໄປເຊື່ອຄົນງ່າຍ. ແຕ່ວ່າຄົນທີ່ຈະພົບນີ້ມັນຫຼາຍເດ້ເນາະອາຈານ. ແມ່ນບໍ່? ເພິ່ນບອກວ່າ ແມ່ນແຫຼະ ເພື່ອນກິນຫາງ່າຍເດ້. ແຕ່ວ່າກໍຢ່າໄປເບິ່ງໃນຄົນໃນແງ່ຮ້າຍເນາະ. ເບິ່ງໃນແງ່ດີ ເຂົາເຈົ້າກໍເບິ່ງໄປກ່ອນ. ຢ່າຟ້າວປິດ. ເຂົາວ່າແນວໃດກໍອືໆເນາະໆໄປ ເບິ່ງໄປກ່ອນ. ເນາະ ຢ່າຟ້າວປິດໂອກາດ ໃຫ້ຮູ້ກັນດີຊະກ່ອນ ຮູ້ໜ້າຮູ້ຫຼັງ. ກໍຄົບຄົນໃຫ້ເບິ່ງໜ້າ ຊື້ຜ້າໃຫ້ເບິ່ງເນື້ອ. ໂດຍ. ໜ້ານີ້ໜ້ານອກໜ້າໃນເຂົານະ. ໂດຍ. ໜ້ານອກກໍຄືໜ້າຕາເຂົາຫັ້ນແຫຼະ ໜ້າໃນຄືຈິດໃຈ ໂດຍ ຄວາມປະພຶດເຂົາຫັ້ນແຫຼະ. ຕ້ອງເບິ່ງເນາະອາຈານ. ເບິ່ງກ່ອນຫັ້ນນະ ເບິ່ງຍາວໆ ເບິ່ງໜ້າແລະເບິ່ງຫຼັງ. ກໍຄືເຮົາເວົ້າມື້ກີ້ນີ້ເດ້. ໂດຍ. ຈະແຕ່ງງານແມ່ນບໍ່? ໂດຍ. ກັບຜູ້ໃດເນາະ. ໂດຍ. ກໍຕ້ອງຄົບກັນ ເບິ່ງໃຈກັນໄປກ່ອນ ເບິ່ງຄວາມປະພຶດກັນໄປເນາະ. ໂດຍ. ເພິ່ນບອກວ່າເວລາຄົບກັນໃໝ່ໆ ໃຫ້ເປີດຕາສອງຕາ ເປີດຫູອີກສອງຫູພຸ້ນນະ. ເປີດໃຈອີກ. ເປີດໃຈອີກ. ໂດຍ. ໂດຍ. ເປັນຫຍັງຄ່ອຍເປັນຊັ້ນ? ເບິ່ງເບິດ ເບິ່ງທັງໜ້າທັງຕາ ເບິ່ງປະຫວັດ ເບິ່ງເບິດລາຍລະອຽດຫັ້ນນະ. ໂດຍໆ. ແຕ່ວ່າພໍເວລາແຕ່ງງານກັນແລ້ວ ຫຼືວ່າຢູ່ນຳກັນ ປິດ ເຫຼືອຂ້າງດຽວ. ໂດຍໆ. ເບິ່ງແຕ່ບໍ່ເປັນຕານັ້ນກໍບໍ່ເບິ່ງ. ສິ່ງທີ່ບໍ່ດີເອົາອອກ. ບໍ່ເບິ່ງຫັ້ນ. ປິດ. ຖ້າໄປເບິ່ງໃນແງ່ບໍ່ດີ ມັນຈະເຫັນແຕ່ແງ່ບໍ່ດີ. ຕ້ອງເບິ່ງໃນແງ່ດີ. ເບິ່ງແຕ່ໃນແງ່ດີ. ຜູ້ໃດມາຫາເຮົາກໍເບິ່ງໃນແງ່ດີກ່ອນ. ເບິ່ງແງ່ດີກ່ອນເນາະ ຕ້ອນຮັບຂັບສູ້ໃຫ້ດີກ່ອນ. ໂດຍ ອາຈານເນາະ. 50 ຂະໜາດ. ເບິ່ງແຄ່ 50 50 ຟັງຫູໄວ້ຫູ. ໂອ້ ຢ່າເຊື່ອຄົນງ່າຍ. ແມ່ນແລ້ວ ຢ່າເຊື່ອຄົນງ່າຍ. ແຕ່ກໍບໍ່ແມ່ນ ບໍ່ໄດ້ໝາຍຄວາມວ່າບໍ່ເຊື່ອ. ບໍ່ເຊື່ອ ບໍ່ໄດ້ໝາຍຄວາມວ່າບໍ່ເຊື່ອ ແຕ່ບໍ່ໄດ້ໝາຍຄວາມວ່າບໍ່ ອາດຈະເຊື່ອເລີຍ. ໂດຍໆ. ເອົາ 50 ເທົ່ານັ້ນພໍ. 50 50. ເບິ່ງໄປກ່ອນເນາະ. ຄົນຄົບ ມັນຈະເປັນຈັ່ງຊີ້ຂະໜາດ ຄົນທີ່ຂີ້ຄ້ານເນີ້ຍ ແກ້ງ ຫຼືວ່າທຳເປັນຄົນໝັ່ນເນີ້ຍ ບໍ່ໄດ້ດົນ. ຄົນຊົ່ວ ແກ້ງ ຫຼືທຳທ່າເປັນຄົນທີ່ ຄົນດີກໍບໍ່ດົນ. ໂດຍ. ມັນຈະເປັນອັນນັ້ນຂະໜາດ ຄົນແນວໃດນະ ດົນໆ ມັນຈະເຜີຍແຜ່ທາດແທ້ອອກມາໄປເລື້ອຍໆ. ມັນຈະສະແດງທາດແທ້ອັນບໍ່ດີບໍ່ງາມ ຈະຄ່ອຍໆປາກົດໄປເລື້ອຍໆ. ໂດຍ. ເຂົາມັກແນວໃດ ເຂົາກໍຊິເວົ້າແນວນັ້ນອອກມາ. ມັນປິດບໍ່ໄດ້ ປິດບໍ່ໄດ້ດົນ. ປິດບໍ່ໄດ້ເນາະ. ເນາະ ປິດບໍ່ໄດ້ດົນ. ເພາະສະນັ້ນ ຄວນພິຈາລະນາເນາະ. ໂດຍ ໃຊ້ເວລາຈັກໜ່ອຍເນາະ. ໂດຍ ໃຊ້ເວລາ ແລ້ວກໍພິຈາລະນາເບິ່ງໃຫ້ຮອບຄອບ. ໃຫ້ລະອຽດ ມີສະຕິປັນຍາ. ໂທເຂົ້າມາ. ຄົນສະໄໝໃໝ່ ສະໄໝນີ້ບໍ່ຄ່ອຍພິຈາລະນາ. ໂດຍ. ຄົບກັນເຊື່ອກັນງ່າຍ. ແລ້ວກັນນີ້ນະ ເຫັນຄົນອື່ນດີກວ່າພີ່ກວ່ານ້ອງ ເຫັນຄົນອື່ນດີກວ່າພໍ່ກວ່າແມ່. ໂດຍ. ເຫັນຄົນອື່ນດີກວ່າຜົວກວ່າເມຍຕົວເອງ. ໂດຍ. ທັງທີ່ວ່າຄົບກັນເຫັນກັນບຶດດຽວໜຶ່ງນະ ແລ້ວເຊື່ອແລ້ວ. ຍັງບໍ່ຮູ້ຫຍັງ. ເພາະສະນັ້ນຄົນພວກນີ້ຈະຖືກຫຼອກຕະຫຼອດຂະໜາດ. ເຈັບແລ້ວບໍ່ຈຳ. ໂດຍ. ມັນກໍຈະເຈັບຕະຫຼອດ ຖືກຫຼອກຕະຫຼອດໄປ. ໂດຍ. ເຂົາມາໂຄສະນາຂາຍອີ່ຫຍັງກໍ ເອົາຕະຫຼອດແລ້ວແມ່ນບໍ່? ສະບາຍດີ. ຈະເລີນພອນ. ຂະນະນີ້ກຳລັງນັ້ນເນາະ ກຳລັງອອກລາຍການຢູ່. ຈະເລີນພອນ. ອາຈານວ່າດຽວນີ້ຂ້ານ້ອຍຍັງມີທຸກ ຂ້ານ້ອຍຈະເຮັດຈັ່ງໃດເພື່ອບໍ່ຢາກທຸກ? ໂອ້ ມີຄວາມທຸກໃຈເນາະ. ທຸກ ສາເຫດມາຈາກຫຍັງພໍ່? ສາເຫດມາຈາກຫຍັງ ແຕ່ວ່າໄປຫຼິ້ນ ໄປຫຼິ້ນກິນນຳໝູ່ ນຳໝູ່ຫຼາຍ. ໂອ້ ກໍຄືເນາະ ໄປສັງສັນນຳໝູ່ຫຼາຍ. ເລື່ອງທຸກນີ້ມັນຈະຈາກຫຍັງ? ຈາກວ່າບໍ່ມີເງິນ ຫຼືວ່າເປັນຈັ່ງໃດ ຫຼືວ່າບໍ່ຖືກຕ້ອງກັນ? ເລື່ອງເງິນນີ້ມີອາຈານ ແຕ່ວ່າໜ້ອຍ ອາດຈະວ່າກັບເມືອບ້ານ ແບບວ່າມັນເປັນທຸກນະ. ກັບເມືອບ້ານແລ້ວເປັນທຸກເນາະ. ໂອ້ ຢາກໃຫ້ມີຄວາມສຸກເນາະ ເນາະ. ສະນັ້ນດຽວຈະຖາມພະອາຈານໃຫ້ເນາະ. ຄືວ່າພະອາຈານ ເລື່ອງຄົນເຮົານີ້ ກໍສາເຫດມາຈາກນີ້ແຫຼະອາຈານ ການດື່ມ ການກິນ ການພົບໝູ່ຄູ່ນີ້ແຫຼະອາຈານ. ໂດຍໆ. ຫາກໍເວົ້າມາຍົກໆນີ້ອາຈານ. ນີ້ແຫຼະ. ບາດນີ້ແລ້ວມັນບໍ່ໄດ້ດັ່ງໃຈອາຈານ. ບາງເທື່ອກໍໄປພົບໝູ່ພົບຄູ່ບໍ່ດີເນາະ ໝົດເງິນໝົດຄຳໄປ. ບາດນີ້ກັບຄືນມານີ້ພະອາຈານ ທຸກເນາະ. ມີຄວາມທຸກເດ້ອາຈານ ມັນໝົດເນື້ອໝົດຕົວເລີຍອາຈານ. ໝົດເນື້ອໝົດໂຕ ເກີດການຜິດຖຽງທະເລາະວິວາດເນາະ. ໂດຍ. ມີບັນຫາຫຼາຍຢ່າງ. ກໍຮູ້ຕົ້ນເຫດແລ້ວເດ້ ຂ້ານ້ອຍນີ້. ຮູ້ຕົ້ນເຫດ. ກໍບໍ່ ແຄ່ບໍ່ໄປຄົບເຂົາເຈົ້ານະ. ບໍ່ຄົບຄົນຊົ່ວ. ບໍ່ຄົບຄົນຊົ່ວມັນກໍຈົບແລ້ວເດ້ນີ້ເນາະ. ນີ້ແຫຼະ ໂດຍ ຄົບຄົນຊົ່ວເປັນມິດເປັນຈັ່ງຊີ້. ໂດຍ ໂດຍ. ບາດນີ້ນີ້ຄົບຄົນພານ ຄົນພານໄປຫາຜິດ. ໂດຍ. ຜິດບ້ານພານເມືອງ ຜິດສິນຜິດທຳ ຜິດກົດໝາຍບ້ານເມືອງເນາະ. ໂດຍ ໂດຍ. ຄົບບັນດິດ ບັນດິດນຳໄປຫາຄົນ ບັນດິດກໍຄືຄົນດີ. ເພາະສະນັ້ນປ່ຽນອາຈານເນາະ ປ່ຽນຈາກຄົນຊົ່ວນີ້ມາ ປະພຶດມົງຄົນຕາມພະພຸດທະເຈົ້າ. ໂດຍ ໂດຍ. ມົງຄົນຂໍ້ທີ 1 ຂໍ້ທີ 2 ຢ່າງເຊັ່ນ ອະເສວະນາ ບໍ່ຄົບຄົນພານ. ໂດຍ. ປັນດິຕານັນຈາ ຄົບບັນດິດ ຈົບ. ບັນຫາເລື່ອງນີ້ຈະບໍ່ເກີດເລີຍ. ໂອ້ ງ່າຍໆເນາະ. ໂດຍ. ປ່ຽນພຶດຕິກຳໃໝ່ ຖ້າຮູ້ວ່າໝູ່ຄົນນີ້ບໍ່ດີ ເຮົາຈະໄປຄົບໄປເຮັດຫຍັງ? ໂອ້ ໂດຍ. ໄປປ່ຽນໝູ່ຄົນອື່ນບໍ່ໄດ້ບໍ? ໂດຍ ໂດຍ. ສະຖານທີ່ນີ້ໄປແລ້ວມີບັນຫາ ເຮົາກໍບໍ່ໄປບ່ອນນີ້. ໂດຍ ບໍ່ຕ້ອງໄປເນາະ. ເອ ໄປບ່ອນນີ້ແລ້ວເສຍເງິນ ໄປວັດເປັນຈັ່ງໃດລະ? ໄປວັດ ໂດຍ. ໄປນັ່ງປະຕິບັດທຳເປັນຈັ່ງໃດລະ? ໄປບ່ອນທີ່ບໍ່ເສຍ ບໍ່ ໂດຍ. ເນາະ. ໂດຍ ໂດຍ. ຄັນວ່ານະ ຮູ້ເຫດແລ້ວແກ້ງ່າຍເດ້ນີ້ ຈັ່ງພໍອອກນີ້ແກ້ງ່າຍ. ແມ່ນລະ ບໍ່ງ່າຍ. ແກ້ງ່າຍນະ. ເຮົາບອກວ່າມີຄວາມທຸກຊິແກ້ທຸກໃດ ເຮົາບໍ່ຮູ້ເຫດນີ້ແຫຼະ. ແມ່ນແຫຼະ. ມັນຈະບໍ່ຮູ້ແກ້ໃດ. ແທ້. ໂດຍ ໂດຍ. ອັນນີ້ແກ້ງ່າຍ. ໂອ້ ບໍ່ໄດ້ຍາກຈັກໜ້ອຍນີ້. ເພາະສະນັ້ນເນາະ ແກ້ຕົວເອງຂະໜາດ. ໂດຍ. ບໍ່ໄປແກ້ຄົນອື່ນ ກໍແກ້ຄົນອື່ນບໍ່ໄດ້. ຢາກໃຫ້ໝູ່ດີ ມັນບໍ່ດີ ມັນກໍບໍ່ຕ້ອງ ເຮົາກໍແກ້ເຮົານີ້ ບໍ່ໄປຄົບເຂົາ ແຕ່ກໍຈົບເນາະ. ເພາະສະນັ້ນ ຢ່າໄປຝາກຄວາມຫວັງໃຫ້ກັບຜູ້ອື່ນ. ສົມມຸດວ່າເຮົາຮູ້ວ່າຢາເສບຕິດຊະນິດນີ້ບໍ່ດີ ໂດຍ. ເຮົາຊິໄປສູບໄປເຮັດເຮັດຫຍັງ ໄປກິນເຮັດຫຍັງ? ໂດຍ. ແມ່ນບໍ່? ເຮົາແກ້ເຮົາບໍ່ກິນບໍ່ເສບ ຈົບ. ອໍ ງ່າຍໆ ໂດຍ. ມັນບໍ່ເລີກຜະລິດ ບໍ່ຍອມນະ ມັນບໍ່ຍອມນະ ໂດຍ ບໍ່ເຊົານະ ຊີ້ນະ. ບໍ່ຍອມຜະລິດ ໂຮງງານບໍ່ຍອມປິດບໍ່? ບໍ່ປິດ ບໍ່ເລີກນະ. ບໍ່ແມ່ນແລ້ວ ເຮົາຕ້ອງແກ້ທີ່ເຮົາພີ້. ໂດຍ. ຢ່າໄປ ຢ່າໄປມົວ ຢ່າໄປມົວ ຢ່າໄປມົວນຳ ຢ່າໄປມົວສຸມນຳ ຈົບຫັ້ນນະ. ໂດຍ. ງ່າຍ ໆ. ໂດຍ ຢ່າເອົາຫົວໃຈໄປໄວ້ນຳຄົນອື່ນ. ຄາຣາໂອເກະນີ້ນະ ໄປເທື່ອໃດນີ້ ໂດຍ ໝົດໂຕນີ້ ຈັກແມ່ນຜູ້ແຊຜູ້ສາວ ຈັກແມ່ນເຄື່ອງດື່ມເຄື່ອງກິນນີ້ ອໍ ເຮົາກໍບໍ່ໄປ ມັນກໍຊິເຮັດອີ່ຫຍັງເຮົາໄດ້ເນາະ. ໂດຍ ແມ່ນ. ແທ້ໂຕ. ໂດຍ. ມັນຊິເຮັດອີ່ຫຍັງເຮົາໄດ້ ອາຈານວ່າ. ບໍ່ຕ້ອງເປັນຫ່ວງ ເຮົາບໍ່ໄປເຂົາກໍບໍ່ເຈັງ. ບໍ່ເຈັງ ຄົນອື່ນອຸປະຖຳອຸດໜູນ. ເອົາ ຕໍ່ໄປເລີຍເນາະ. ໂອ້ ເວລາ ເວລາເບິດແລ້ວອາຈານນີ້. ເບິດແລ້ວບໍ່ນີ້? 2 ນາທີ. 2 ນາທີ. ສະຫຼຸບເລີຍບໍ່? ໂດຍ ສະຫຼຸບເລີຍ. ເນາະ ເອົາ ສະຫຼຸບເລີຍ. ອາຈານກໍ ອາຈານຊິສະຫຼຸບບໍ່ ຫຼືໃຫ້ຂ້ານ້ອຍສະຫຼຸບ? ດຽວໃຫ້ອາຈານສະຫຼຸບ. ໃຫ້ຂ້ານ້ອຍສະຫຼຸບເນາະ. ໂດຍ ໂດຍ ຂ້ານ້ອຍນະມັດສະການ. ກໍຄືວ່າມື້ນີ້ກໍພວກອາດຕະມາທັງສອງກໍໄດ້ມາເວົ້າເລື່ອງຄວາມຮັກ ເລື່ອງລະບົບຄອບຄົວ. ລະບົບຄອບຄົວນີ້ສຳຄັນທີ່ສຸດ. ຖ້າເຮົາມີຄວາມຮັກກັນລະຫວ່າງພໍ່ແມ່ລູກ ຮັກຫອມກັນນີ້ນະ ຄອບຄົວນັ້ນຈະເປັນຄອບຄົວທີ່ອົບອຸ່ນ ຄອບຄົວນັ້ນຈະເປັນຄອບຄົວທີ່ເຢັນ ມີຄວາມຮັກຄວາມຫອມກັນ ແລ້ວກໍຈະຢູ່ກັນຍືນຍາວ ບໍ່ຜິດຂ້ອງຕ້ອງຖຽງກັນ ແລ້ວກໍຢູ່ກັນໂດຍມີຄວາມສຸກ. ຜົວເທວະດາ ເມຍເທວະດາ ລູກກໍເທວະດາ ບໍ່ແມ່ນເທວະດາທີ່ເຂົາວ່າເດ້ ເທວະດາແທ້ເດ້ ເທວະດານັ້ນ ແລ້ວຕ້ອງຮູ້ຈັກຄອງທັງສີ່ ຄວາມຮັກຫັ້ນກະຮູ້ຈັກຮັກກັນດ້ວຍເນື້ອໜັງ ແລ້ວກໍຕ້ອງຮູ້ຈັກກັນຮັກດ້ວຍເມດຕາ ແລ້ວຮູ້ຈັກສີ່ຄອງ ຄອງຮັກກໍຄືວ່າປະພຶດທຳຮ່ວມກັນ ຄອງເຮືອນ ຄອງຊີບ ຄອງທຳເນີ້ຍ ແຕ່ລະຢ່າງກໍໄດ້ເວົ້າໄປແລ້ວເນາະ ຖ້າຈະເວົ້າໃຫ້ລະອຽດກໍຄົງຈະບໍ່ໄຫວ ຄົງຈະບໍ່ນັ້ນ ກໍເພາະສະນັ້ນ ໃຫ້ຢູ່ກັນດ້ວຍຄວາມຮັກຄວາມຫອມ ປະພຶດປະຕິບັດທຳຮ່ວມກັນ ຈະໄດ້ເກີດຮ່ວມກັນ ຈະໄດ້ຢູ່ກັນມີຄວາມສຸກຄວາມຈະເລີນ. ຖ້າຄອບຄົວໃດ ສັງຄົມໃດ ປະພຶດປະຕິບັດຕາມທີ່ພຸດທະເຈົ້າຕັດໄວ້ ຄອບຄົວນັ້ນຈະມີແຕ່ຄວາມສຸກສະຫງົບຮົ່ມເຢັນ ເປັນສຸກຈະເລີນ ເຖິງວ່າບໍ່ຮັ່ງບໍ່ມີກໍຕ້ອງ ແຕ່ວ່າກໍບໍ່ອຶດບໍ່ຢາກນະ. ກໍຂໍສະຫຼຸບໄວ້ແຕ່ນີ້ ກໍຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ອອກຕົນຍາດໂຍມທ່ານຜູ້ຟັງ ດ້ວຍອຳນາດພະພຸດ ພະທຳ ພະສົງ ວ່າດ້ວຍອຳນາດຄຸນສິນຄຸນທຳ ຈົ່ງປົກປັກຮັກສາເລື່ອມງອມທ່ານຜູ້ຟັງທັງຫຼາຍ ຈົ່ງມີແຕ່ຄວາມສຸກຄວາມຈະເລີນ ຫາຍພະຍາດໂລຄາ ມີຄວາມສຸກກາຍສະບາຍໃຈ ຈະເລີນໄປດ້ວຍມະນຸດສົມບັດ ສະຫວັນສົມບັດ ນິບພານສົມບັດ ຈະເລີນໄປດ້ວຍອາຍຸ ວັນນະ ສຸຂະ ພະລະ ຈະເລີນໄປດ້ວຍລາບຍົດສັນລະເສີນ ແລະ ຄວາມສຸກທຸກປະການດ້ວຍເທີ້ນ.